ດຍ ຂອບໃຈນຳພົງ ເຊີນອາຈານເລີຍເຈົ້າ. ຂ້ານ້ອຍຂໍຕື່ມຈັກໜ້ອຍໜຶ່ງ ຄັນຂ້ານ້ອຍເວົ້າແລ້ວນີ້ກະຊິເຊີນທ່ານນາງທອງເສງ ກັບທ່ານສິລາລັກ ຫຼືວ່ານ້ອງໜ້ອຍ ເພິ່ນເວົ້າຕື່ມ. ແຕ່ວ່າກະຕອນແລກນີ້ກະກ່ຽວກັບປະເດັນອັນນີ້ນີ້ ກະຂໍຄຸຍກັບທ່ານພົງຈັກໜ້ອຍໜຶ່ງກ່ອນເນາະ. ຂ້ານ້ອຍເຫັນຄົນໃກ້ຊິຕາຍ ກ່ອນຊິຕາຍນີ້ ມັນກໍມີທຸກຂະເວທະນາຫຼາຍທີ່ເກີດຂຶ້ນ. ຜູ້ເພິ່ນໄປເຝົ້າໄປແຫນ ເປັນຍາດເປັນພີ່ເປັນນ້ອງ ກະຢ້ານເພິ່ນໄປຕົກນະລົກ ຢ້ານເພິ່ນໄປເກີດໃນອະບາຍ ເກີດເປັນສັດນະລົກ ເປັນສັດຕິລະສານ ເປັນເປດ ເປັນອະສຸລະກາຍ. ເພິ່ນກະເວົ້າສືບໆກັນມາເດ້ ເພິ່ນຈຳກັນມາວ່າ ຄັນກ່ອນຊິຕາຍນັ້ນ ກະໃຫ້ລຳລຶກເຖິງພະອະລະຫັນ ກະໄປຊິມຂ້າງຫູເດ້ ເອີຍ ເຈົ້າລຳລຶກເຖິງພະອະລະຫັນເດີ ອະລະຫັນ ອະລະຫັນ ອະລະຫັນ. ຜູ້ເພິ່ນຟັງຢູ່ຫັ້ນນະ ກໍທຸກຂະເວທະນາກໍເກີດຫຼາຍເນາະ. ເພິ່ນກໍໄດ້ຍິນມາໜ້ອຍໜຶ່ງ ເພິ່ນເລີຍຟ້າວຖາມວ່າ ແມ່ນອີ່ຫຍັງເກາະ? ອີ່ຫຍັງຫາຍ? ອີ່ຫຍັງຫາຍ? ຜູ້ໃດມາຂະໂມຍຂອງບໍ? ອັນໃດຫາຍໄປແດ່ລະ? ວ່າຄົນລະຢ່າງກັນວ່າຊັ້ນເຖາະ. ເພິ່ນສະສົມມາຕັ້ງແຕ່ໃນການຕິດຂ້ອງ ເປັນຊັບສົມບັດຂອງເຮົາ ເງິນທອງ ເຂົ້າຂອງ ມີຕັ້ງແຕ່ຂອງເຮົາທັງນັ້ນ ກໍຢ້ານແຕ່ມັນເສຍມັນຫາຍນັ້ນນະ. ບັດທີນີ້ເພິ່ນກໍບໍ່ເຄີຍຄິດເຖິງສະພາບທຳຕາມຄວາມເປັນຈິງເດ້ ວ່າພະອະລະຫັນເປັນຈັ່ງໃດ? ອະລະຫັນເປັນຜູ້ທີ່ດັບກິເລດໄດ້ເບິດແລ້ວ ເປັນຈັ່ງໃດ? ເພິ່ນກໍບໍ່ຮູ້ເດ້. ຊິລຳລຶກເຖິງພະອະລະຫັນ ຈັກຊິລຳລຶກເຖິງອີ່ຫຍັງ? ແຕ່ວ່າລາວເຄີຍສະສົມກ່ຽວກັບສິ່ງກັບຂອງ ກັບເງິນກັບທອງລາວ ລາວກໍຢ້ານແຕ່ຂອງລາວຫາຍເດ້. ເພາະວ່າລາວໄດ້ມາ ໄດ້ມາກໍເປັນຂອງເຮົາເດ້ ເຮົາກໍຕິດຂອງ ກໍເປັນຂອງເຮົາ. ຄັນບໍ່ເປັນຂອງເຮົາ ຊິເປັນຂອງໃຜ? ເປັນຂອງເຮົາ. ສະສົມຂຶ້ນມາຫຼາຍໆ ກໍແຮ່ງດີໃຈ ກໍຢ້ານແຕ່ມັນເສຍເດ້ ຢ້ານແຕ່ມັນຫາຍ. ຜູ້ໃດຍ່າງມາໃກ້ກໍຢ້ານ ເຂົາມາລັກມາຂະໂມຍເອົາ. ນອນລາງເທື່ອເດິກໆດື່ນໆ ກໍແກັກໆ ກໍລົງມາເບິ່ງ ຢ້ານຫາຍ. ອັນນີ້ສັ່ງສົມແຕ່ແນວນີ້ມາເດ້ ສະສົມແນວນີ້ມາ ບໍ່ຮູ້ວ່າພະອະລະຫັນເປັນຈັ່ງໃດ ກໍຮູ້ແຕ່ເລື່ອງນີ້ແຫຼະ ເລື່ອງຂອງຫາຍຂອງບໍ່ຫາຍນີ້ແຫຼະ. ລາວກໍເລີຍຖາມວ່າ ອີ່ຫຍັງຫາຍ ອີ່ຫຍັງຫາຍ? ແລ້ວກໍຕາຍໄປ. ຈັ່ງຊີ້ນີ້ ກໍໄປເກີດໃນອະບາຍຫັ້ນແຫຼະ ເພາະວ່າຕິດຂ້ອງ ເປັນໂລພະ ເປັນຄວາມຕິດຂ້ອງທີ່ເກີດຂຶ້ນ ແລ້ວກໍບໍ່ຮູ້ຕາມຄວາມເປັນຈິງ. ອັນນີ້ກໍເຮັດໃຫ້ໄປເກີດໃນທາງທີ່ບໍ່ດີ ເພິ່ນວ່າອະບາຍ. ປະເດັນທີ່ຂ້ານ້ອຍເວົ້າໃຫ້ຟັງນີ້ ກໍຄືວ່າ ເຮົາບໍ່ເຄີຍສະສົມຄວາມເຂົ້າໃຈຖືກເຫັນຖືກ. ຄຳວ່າເຂົ້າໃຈຖືກເຫັນຖືກ ກໍຄືສະສົມວ່າແຕ່ລະຂະນະນີ້ບໍ່ມີເຮົາ ມີແຕ່ທຳມະ. ເຮັດບຸນເຮັດກຸສົນ ການເສຍສະຫຼະ ການໃຫ້ທານກໍດີ ການຮັກສາກຸສົນລະສິນ ຄວາມສຸດຈະລິດດີງາມທາງກາຍທາງວາຈາ ເນື່ອງຈາກກຸສົນເກີດຂຶ້ນໃນຈິດ ຈິດດີງາມ ເວົ້າກໍມ່ວນ ຫົວມ່ວນ ມີຄວາມເມດຕາກະລຸນາຄົນນັ້ນຄົນນີ້ ກໍສະຫຼະແບ່ງປັນຊ່ອຍເຫຼືອ ທັງສັດທັງຄົນ ໃຫ້ໄດ້ຮັບຄວາມສະບາຍຈາກສິ່ງທີ່ເຮົາມີຢູ່ອັນນັ້ນນະ. ແລ້ວກໍຟັງທຳ ຟັງຄວາມເປັນຈິງ ເປັນຈິງວ່າແຕ່ລະຂະນະນັ້ນບໍ່ມີເຮົາ ມີແຕ່ສະພາບທີ່ເປັນຈິງ ເພາະວ່າແຕ່ລະຂະນະນັ້ນກໍວ່າງເປົ່າ ວ່າງເປົ່າ ວ່າງເປົ່າ. ອັນນີ້ສະຫຼຸບວ່າວ່າງເປົ່າ ວ່າງເປົ່າ ວ່າງເປົ່າ ຮູ້ໄດ້ອັນນັ້ນກໍ ອັນນີ້ເປັນຜົນຂອງຄວາມຮູ້ເດ້. ຄວາມຮູ້ເພິ່ນເອີ້ນວ່າຄວາມເຂົ້າໃຈ ຫຼືເອີ້ນວ່າປັນຍາ. ຮູ້ວ່າແຕ່ລະຂະນະນັ້ນເກີດຂຶ້ນແລ້ວກໍດັບ ເຫັນເກີດຂຶ້ນແລ້ວກໍດັບ ໄດ້ຍິນເກີດຂຶ້ນແລ້ວກໍດັບ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ເປັນໄປໝົດມື້ໝົດເວັນນີ້ ມີແຕ່ເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ ບໍ່ມີເຮົາເດ້. ຄັນເພິ່ນບໍ່ຮູ້ຈັ່ງຊີ້ວ່າເກີດຂຶ້ນ ເຖົ້າ ແລ້ວກໍຕາຍ ຫຼືວ່າເກີດແກ່ແລ້ວກໍຕາຍ ບໍ່ຮູ້ຈັ່ງຊີ້ວ່າແຕ່ລະຂະນະນັ້ນເປັນແນວນີ້ແຫຼະ. ແຕ່ຄວາມບໍ່ຮູ້ນັ້ນກໍປິດບັງເດ້ ປິດບັງໃນຄວາມເປັນຈິງວ່າແຕ່ລະຂະນະນັ້ນບໍ່ມີເຮົາ. ຄວາມບໍ່ຮູ້ນັ້ນເພິ່ນເອີ້ນວ່າອະວິຊຊາ ອະວິຊຊາ ຫຼືວ່າໂມຫະ ບໍ່ຮູ້ຕາມຄວາມເປັນຈິງວ່າແຕ່ລະຂະນະດຽວນີ້ເກີດ ແກ່ແລ້ວກໍຕາຍ ຄືເກີດແລ້ວກໍດັບ ເກີດ ອີ່ຫຍັງເກີດດັບ ກໍຄືເຫັນເກີດຂຶ້ນແລ້ວກໍດັບ ບໍ່ເຫຼືອຢູ່ ໄດ້ຍິນເກີດຂຶ້ນແລ້ວກໍດັບ ບໍ່ເຫຼືອຢູ່ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ເກີດຂຶ້ນແລ້ວກໍດັບ ບໍ່ເຫຼືອຢູ່. ອັນທີ່ເກີດຂຶ້ນແລ້ວກໍດັບໄປນັ້ນ ກໍຄືເພິ່ນເອີ້ນວ່າຂັນຫ້າ ຂັນຫ້າກໍຄືຢູ່ໃນໂຕເຮົານີ້ແຫຼະ ຮູບປະຂັນ ນາມມະຂັນ. ຮູບປະຂັນກໍຄືຮູບປະກາຍນີ້ແຫຼະ ນາມມະຂັນນັ້ນກໍຄືຄວາມຮູ້ສຶກ ເວທະນາຂັນ ຄວາມຈຳເປັນສັນຍາຂັນ ສິ່ງທີ່ປຸງແຕ່ງຈິດໃຈໃຫ້ປ່ຽນໄປຕ່າງໆ ໃຫ້ຄິດເຖິງບາບເຖິງບຸນ ຫຼືວ່າຮູ້ອາລົມຕ່າງໆ ໂນ່ນນີ້ນັ້ນນີ້ ປະສົມປະເສນເຂົ້າໄປນັ້ນນະ ປຸງແຕ່ງຈິດ ອັນນັ້ນເພິ່ນເອີ້ນວ່າສັງຂານ. ແລ້ວກໍສະພາບຮູ້ຄືການເຫັນ ການໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ອັນນັ້ນກໍເກີດຂຶ້ນແລ້ວກໍດັບ ກໍໝາຍຄວາມວ່າໃນໂຕເຮົານີ້ແຫຼະ ເຫັນເກີດຂຶ້ນ ກໍຮູບປະກາຍ ນາມປະກາຍ ຫຼືຂັນຫ້ານີ້ແຫຼະ ເກີດຂຶ້ນແລ້ວກໍດັບ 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 ມີແຕ່ວ່າງເປົ່າ ວ່າງເປົ່າ ວ່າງເປົ່າ. ຄັນບໍ່ຮູ້ຈັ່ງຊີ້ ບໍ່ຮູ້ວ່າເກີດແລ້ວກໍດັບ ຄວາມບໍ່ຮູ້ນັ້ນເພິ່ນເອີ້ນວ່າເປັນອະວິຊຊາເດ້ ປົກປິດ ປົກປິດບໍ່ໃຫ້ເຮົາຮູ້ຕາມຄວາມເປັນຈິງ. ແຕ່ວ່າຄັນຮູ້ດຽວນີ້ວ່າເກີດ ແກ່ ແລ້ວກໍຕາຍ ກໍໝາຍຄວາມວ່າໂຮມລົງໃນເກີດດັບຫັ້ນແຫຼະ. ເຫັນເກີດຂຶ້ນ ກໍຮູບປະກາຍນາມປະກາຍນີ້ແຫຼະ ເກີດແລ້ວກໍດັບ. ໄດ້ຍິນເກີດຂຶ້ນ ກໍຮູບປະກາຍນາມປະກາຍນີ້ແຫຼະ ເກີດຂຶ້ນແລ້ວກໍດັບ. ໄດ້ກິ່ນກໍຄືກັນ ຮູບປະກາຍນາມປະກາຍນີ້ລະ ໂຮມກັນເຂົ້າ ເກີດຂຶ້ນແລ້ວກໍດັບ. ຮູ້ລົດທາງລີ້ນກໍດີ ຮູ້ອາລົມສິ່ງທີ່ມາສຳຜັດທາງກາຍ ເປັນສຸກເປັນທຸກກໍດີ ເກີດຂຶ້ນແລ້ວກໍດັບ. ຄິດທາງໃຈເກີດຂຶ້ນ ຮູ້ອາລົມທາງໃຈ ຮູ້ສິ່ງທີ່ເຮົາຄິດ ເລື່ອງລາວຕ່າງໆ ເກີດຂຶ້ນແລ້ວກໍດັບ ກໍເບິດຈັ່ງຊີ້ ເບິດເວັນນະ ເບິດມື້ເບິດເວັນເລີຍ. ນັ້ນກໍຄືວ່າຮູ້ຄວາມຈິງວ່າດຽວນີ້ນະ ມີແຕ່ເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ. ຄວາມຈິງອັນນີ້ ຄັນຮູ້ຈັ່ງຊີ້ແລ້ວ ເອີ້ນວ່າຄວາມເຂົ້າໃຈ ຄວາມເຂົ້າໃຈຄວາມຈິງ ເອີ້ນວ່າເປັນອັນປັນຍາ ຄືວ່າຮູ້ທົ່ວແຕ່ລະທາງນີ້ທີ່ເກີດຂຶ້ນ ຕາ ຫູ ຈະມູກ ລີ້ນ ກາຍ ໃຈ ເກີດຂຶ້ນດັບ ແລ້ວກໍວ່າງເປົ່າ ບໍ່ມີເຮົາ ບໍ່ມີເຮົາ ຄືກັນເບິດ ບໍ່ມີຜູ້ຍິງ ບໍ່ມີຜູ້ຊາຍ ບໍ່ມີຊົນຊາດໃດ ຄືກັນເບິດ ເພາະວ່າເກີດຂຶ້ນແລ້ວກໍດັບ ມີແຕ່ວ່າງເປົ່າ ວ່າງເປົ່າ ວ່າງເປົ່າ ເອີ້ນວ່າເປັນອະນັດຕາ ບໍ່ແມ່ນຕົວຕົນ. ອັນຄັນບໍ່ໄດ້ຟັງຈັ່ງຊີ້ ບໍ່ໄດ້ພິຈາລະນາໄຕ່ຕອງ ຂະນະທີ່ມັນເກີດຂຶ້ນກໍບໍ່ເຂົ້າໃຈຕາມຄວາມເປັນຈິງ. ອັນນີ້ແປວ່າຈັ່ງໃດ? ແປວ່າຕັ້ງແຕ່ຕະຫຼອດຊີວິດເຮົາມາ ແຕ່ເຮົາຮູ້ຄວາມມາຈົນຮອດປານນີ້ ມີຕັ້ງແຕ່ຂອງຂອງເຮົາ ໄດ້ເຫັນກໍເປັນເຮົາເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດກໍເປັນເຮົາ ກໍເປັນເຮົາແລ້ວ ເຮົາກໍ ຄັນແມ່ນສິ່ງທີ່ຖືກອົກຖືກໃຈ ເຮົາກໍຢາກໄດ້ເດ້ ຕິດຂ້ອງຕ້ອງການຢາກໄດ້ ໄດ້ມາເຮົາກໍເປັນຂອງເຮົາເດ້ ກໍບໍ່ເປັນຂອງເຮົາ ຊິເປັນຂອງໃຜລະ? ເປັນຂອງເຮົານີ້ແຫຼະ ເປັນຂອງຜູ້ນັ້ນຜູ້ນີ້ກໍເປັນຂອງຜູ້ນັ້ນຜູ້ນີ້ນັ້ນແຫຼະ ແຕ່ຕົວຕົນຂອງເຮົາ ຕົວຕົນຂອງເຂົານັ້ນແຫຼະ. ບາດນີ້ຄັນບໍ່ໄດ້ຕາມນັ້ນ ເຮົາກໍຄຽດເດ້ ບໍ່ໄດ້ຕາມຄວາມຕ້ອງການ ກໍໃຈຮ້າຍ ຄວາມທຸກໃຈເກີດຂຶ້ນ. ອັນໄດ້ຕາມຄວາມຕ້ອງການຂອງເຮົາ ເຮົາດີອົກດີໃຈກໍດີ ຫຼືບໍ່ໄດ້ ເຮົາຄຽດກໍດີ ໃຈຮ້າຍກໍດີ ໃນສ່ວນນັ້ນນີ້ກໍເປັນເຮົາໄປໝົດ. ແທ້ທີ່ຈິງແລ້ວ ມັນເກີດຂຶ້ນແລ້ວມັນກໍດັບ ບໍ່ແມ່ນເຮົາ ບໍ່ແມ່ນຜູ້ໃດ ເປັນຈັ່ງຊີ້ຕະຫຼອດເວລາ. ຄັນບໍ່ຮູ້ວ່າມັນເກີດມັນດັບ ກໍກາຍເປັນວ່າເປັນເຮົາ ເປັນເຮົາປົກປິດຈັ່ງຊີ້. ບັດທີນີ້ ອັນສະພາບຄວາມຈິງຈັ່ງຊີ້ນີ້ ຄັນບໍ່ໄດ້ຟັງຄວາມຈິງ ຟັງແລ້ວກໍບໍ່ໄດ້ພິຈາລະນາຕາມເປັນຈິງ ເຮົາກໍບໍ່ຮູ້ ກໍກາຍເປັນເຮົາ ກາຍເປັນເຮົາຍຶດໝັ້ນຖືໝັ້ນ. ບັດທີນີ້ ຟັງຄວາມຈິງກໍບໍ່ໄດ້ຟັງ ຄັນຟັງຄວາມຈິງບໍ່ໄດ້ຟັງແລ້ວ ຊິພິຈາລະນາຄວາມຈິງ ມັນກໍພິຈາລະນາບໍ່ໄດ້ເດ້. ແຕ່ວ່າເຮົາກໍຕ້ອງໄປພິຈາລະນາສິ່ງທີ່ເປັນຈິງໂດຍສົມມຸດເດ້. ສົມມຸດວ່າອັນນີ້ໄດ້ມາກໍເປັນເຮົາ ເຮົານີ້ລະໄດ້ ຜູ້ນັ້ນໄດ້ ຜູ້ນີ້ໄດ້ ເຮົາບໍ່ໄດ້ ຜູ້ນັ້ນບໍ່ໄດ້ ຜູ້ນັ້ນໄດ້ ກໍເປັນເຮົາເປັນເຂົາໄປໝົດ ເປັນຈິງໂດຍສົມມຸດເດ້. ແຕ່ວ່າໂດຍຄວາມເປັນຈິງ ເພິ່ນວ່າສະພາວະຄວາມຈິງ ຄວາມຈິງອັນນີ້ ພາສານັ້ນເພິ່ນວ່າທຳມະເດ້. ສະພາບທີ່ເປັນທຳມະ ສະພາບທີ່ເປັນຄວາມຈິງ ບໍ່ມີຜູ້ໃດເລີຍ ເພາະວ່າມັນເກີດຂຶ້ນແລ້ວກໍດັບ ແລ້ວກໍເບິດໄປເດ້. ດັບໄປແລ້ວ ເບິດໄປແລ້ວ ບໍ່ເຫຼືອຢູ່ ຊິເປັນຜູ້ໃດ? ບໍ່ໄດ້ເປັນຜູ້ໃດເລີຍ ມີແຕ່ສະພາບທີ່ເປັນຈິງຈັ່ງຊີ້. ຄັນເປັນຈັ່ງຊີ້ນີ້ ເຮົາບໍ່ເຂົ້າໃຈ ເຮົາໄປເຂົ້າໃຈແຕ່ວ່າເປັນຂອງເຮົາ ເປັນເຮົາ ຕົວຕົນຂອງເຮົາ. ບາດນີ້ຄັນຊິຕາຍແລ້ວ ບາດນີ້ ກ່ອນຊິຕາຍ ທີ່ທ່ານພົງຖາມນັ້ນວ່າ ເອົ້າ ຕອນນັ້ນຊິຊ່ອຍເຮົາໄດ້ບໍ່? ອີ່ຫຍັງຊິຊ່ອຍໄດ້? ສິ່ງທີ່ຊ່ອຍໄດ້ກໍຄືອະວິຊຊານັ້ນແຫຼະ ເຮັດໃຫ້ເຮົາຍຶດໝັ້ນຖືໝັ້ນ. ເຂົາບອກວ່າໃຫ້ຄິດຮອດອະລະຫັນເດີ ຄິດອະລະຫັນ ອະລະຫັນເດີ. ອະລະຫັນອີ່ຫຍັງ? ເຮົາບໍ່ເຄີຍໄດ້ຍິນ ເຮົາກໍຄິດແຕ່ວ່າຂອງເຮົາຫາຍ ອີ່ຫຍັງຫາຍ ອີ່ຫຍັງຫາຍ. ອັນນີ້ກໍຄືວ່າເຮົາບໍ່ເຄີຍຕຽມມາເລີຍ ບໍ່ເຄີຍຕຽມຄວາມເຂົ້າໃຈຖືກເຫັນຖືກ ບໍ່ເຄີຍຕຽມອັນຮູ້ຕາມຄວາມເປັນຈິງ ໂດຍທີ່ອັນເປັນຄວາມຈິງ ບໍ່ມີຊື່ ບໍ່ມີຊື່ ເພິ່ນເອີ້ນວ່າປະລະມັດຖະ ປະລະມັດຖະທຳ ໝາຍຄວາມວ່າສະພາບທີ່ເປັນຈິງອັນສູງສຸດ ນຳໄປຈົນເຖິງທີ່ສຸດແລ້ວນີ້ ຮອດທີ່ສຸດແລ້ວກໍຮູ້ວ່າເປັນສະພາບອັນໜຶ່ງ ຄືຄວາມວ່າງເປົ່າ ວ່າງເປົ່າ ວ່າງເປົ່າ ໃນຄວາມວ່າງເປົ່າ ບໍ່ເປັນເຈົ້າ ບໍ່ເປັນຂ້ອຍ ບໍ່ເປັນຜູ້ໃດ. ອັນຈັ່ງຊີ້ນະ ເຮົາບໍ່ເຄີຍພິຈາລະນາ ແລ້ວກໍບໍ່ເຄີຍໄດ້ຍິນໄດ້ຟັງມາກ່ອນເດ້. ບັດທີ່ເຮົາຊິຕາຍນີ້ ເຮົາຊິໃຫ້ກຸສົນເຫຼົ່ານັ້ນນີ້ມາປາກົດໃນຕອນນັ້ນ ມັນບໍ່ປາກົດເດ້. ສິ່ງທີ່ປາກົດມັນກໍຊິມີແຕ່ອະກຸສົນແລ້ວ ໂດຍຄວາມເປັນເຮົາ ຂອງເຮົາ ຕົວຕົນຂອງເຮົາຫັ້ນແຫຼ້ວ. ແລ້ວກໍອັນທີ່ເຮົາເຮັດດ້ວຍຄວາມເປັນເຮົາ ຂອງເຮົາ ຕົວຕົນຂອງເຮົາຫັ້ນນະ ທີ່ເປັນບາບແດ່ ເປັນບຸນແດ່ນັ້ນ ກໍຊິມາປາກົດໝ່ອງນັ້ນນະ. ເຮົາສະສົມໃນທາງອະກຸສົນ ດ້ວຍຄວາມເປັນເຮົາ ຂອງເຮົາ ຕົວຕົນຂອງເຮົາຫຼາຍ ຄືຕົ້ນໄມ້ມັນຊິລົ້ມຫັ້ນແຫຼະ ເຮົາກໍ ມັນເນີງໄປທາງໃດຫຼາຍນະ ເນີງໄປທາງໃດຫຼາຍ ບັດຕອນມັນຊິລົ້ມແລ້ວ ຮາກມັນຂາດ ມັນກໍລົ້ມໄປທາງນັ້ນແຫຼະ. ເຮົາສະສົມໃນຄວາມເປັນເຮົາ ຂອງເຮົາ ຕົວຕົນຂອງເຮົາ ບໍ່ຮູ້ຕາມຄວາມເປັນຈິງ. ຕອນນັ້ນມັນໃກ້ຕົ້ນໄມ້ຊິລົ້ມແລ້ວ ຮາກມັນຂາດແລ້ວ ມັນຊິມາຕີກັບໄປທາງບ່ອນອື່ນ ມັນກໍບໍ່ໄດ້ ມັນກໍຕ້ອງເປັນຈັ່ງຊັ້ນແຫຼະ. ອັນນີ້ກໍເປັນຕາມທີ່ວ່າແຫຼະ ທ່ານພົງຖາມວ່າຊິຊ່ອຍໄດ້ບໍ່ພະທຳ? ໂອ້ ຊິຊ່ອຍໄດ້ຈັ່ງໃດແລ້ວ? ຊ່ອຍໄດ້ຢູ່ ແຕ່ວ່າເປັນອະກຸສົນລະທຳເດ້. ອະກຸສົນລະທຳກໍຄືສະພາບທີ່ຄວາມເສົ້າໝອງທີ່ເກີດຂຶ້ນ ເຮົາສະສົມດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົານະ ມັນຊິຊ່ອຍເຮົາໄປໃສ? ມັນກໍຊິຊ່ອຍໄປອະບາຍຕົວະ ຊ່ອຍໄປເກີດເປັນສັດນະລົກ ເປັນເປດ ເປັນອະສຸລະກາຍ ເປັນສັດເດຍລະສານເດ້ ຊ່ອຍຄືກັນ ແຕ່ວ່າຊ່ອຍລົງໄປໃນທາງທີ່ອັນບໍ່ດີເດ້ ອັນທີ່ບໍ່ເປັນທີ່ປາດຖະໜາ ບໍ່ຕ້ອງການແລ້ວ ຜູ້ໃດກໍບໍ່ຢາກໄດ້ແລ້ວແນວນັ້ນນະ. ໄດ້ຖາມວ່າເຈົ້າຢາກໄດ້ບໍ່? ໂອ້ຍ ຂ້ອຍບໍ່ຢາກໄດ້ແລ້ວ. ເຈົ້າຢາກໄດ້ຈັ່ງໃດ? ໂອ້ຍ ຂ້ອຍຢາກມາເກີດເປັນຄົນນີ້ແລ້ວ ເກີດເປັນຄົນກໍມີຮູບຮ່າງໜ້າຕາດີ ມັ່ງຄັ່ງສົມບູນ ຈະເລີນດ້ວຍລາບຍົດສຸກສັນລະເສີນ ໄປເກີດເປັນເທວະດາກໍແຮ່ງດີຫຼາຍ ຢາກໄດ້ຈັ່ງຊັ້ນ. ແຕ່ວ່າຢາກໄດ້ອັນເຮົາບໍ່ໄດ້ເຮັດເຫດໄວ້ເດ້ ເຮົາເຮັດແຕ່ເຫດອັນມັນຊິຊ່ອຍເຮົາໄປອະບາຍ ມາບອກວ່າໃຫ້ອະລະຫັງ ອະລະຫັງ ຫຼືກ່ອນຊິຕາຍໃຫ້ທຳມະຊ່ອຍແດ່ ທຳມະຊິຊ່ອຍກໍຄືອະກຸສົນລະທຳ ຊ່ອຍເຮັດໃຫ້ເຮົາໄປອະບາຍ ສ່ວນທີ່ຊ່ອຍເຮົາອັນໄປເກີດໃນສຸຄະຕິ ໃນທາງໄປເປັນສຸກ ມາເກີດເປັນມະນຸດ ມັ່ງຄັ່ງສົມບູນ ຮູບຮ່າງໜ້າຕາດີ ມັ່ງຄັ່ງມີຂ້າທາດບໍລິວານຫຼາຍ ມີຄວາມສຸກ ອັນນີ້ຢ່າໄປຫວັງ ເພາະວ່າເຮົາບໍ່ໄດ້ເຮັດເຫດໄວ້ເດ້ ກຸສົນລະທຳ ຫຼືກຸສົນລະກຳ ເຮົາບໍ່ໄດ້ເຮັດໄວ້ ເຮົາຊິໄປປາດຖະໜາໃຫ້ເປັນຈັ່ງຊັ້ນກໍບໍ່ໄດ້ ເພາະວ່າເຮົາບໍ່ໄດ້ເຮັດເຫດໄວ້ ຜົນມັນກໍບໍ່ໄດ້. ອັນນີ້ກໍເປັນຈັ່ງຊັ້ນເດ້ ອະກຸສົນມັນກໍຊ່ອຍຄືກັນ ຊ່ອຍໃຫ້ໄປເກີດໃນອະບາຍເດ້ ກຸສົນກໍຊ່ອຍແຫຼະ ຊ່ອຍໃຫ້ໄປເກີດໃນທາງດີ ເປັນມະນຸດ ເປັນເທວະດາ ແຕ່ວ່າກຸສົນສູງສຸດອີ່ຫຼີເດ້ ສູງສຸດອີ່ຫຼີກໍຄືກຸສົນໂດຍຄວາມເຂົ້າໃຈຖືກເຫັນຖືກ ເອີ້ນວ່າກຸສົນທີ່ປະກອບໄປດ້ວຍຄວາມເຂົ້າໃຈຖືກ ຄວາມເຫັນຖືກ ຫຼືເອີ້ນຢ່າງໜຶ່ງວ່າກຸສົນທີ່ປະກອບດ້ວຍປັນຍາ. ຄຳວ່າປັນຍາແປວ່າຮູ້ທົ່ວ ເຂົ້າໃຈທົ່ວ ເຂົ້າໃຈທົ່ວທາງຕາ ທາງຫູ ທາງຈະມູກ ທາງລີ້ນ ທາງກາຍ ທາງໃຈ ເກີດຂຶ້ນແຕ່ລະຂະນະນັ້ນກໍດັບ ບໍ່ມີເຮົາໃນຫັ້ນເດ້ ດັບແລ້ວຊິມີເຮົາໄດ້ຈັ່ງໃດ? ບໍ່ມີແລ້ວ ຜູ້ເຫຼືອຢູ່ຊິມີເຈົ້າມີຂ້ອຍຈັ່ງໃດ? ກໍມີແຕ່ສະພາບທີ່ເປັນຈິງຈັ່ງຊັ້ນ ເບິດມື້ເບິດເວັນກໍມີແຕ່ເປັນຈັ່ງຊີ້. ຄັນເຂົ້າໃຈຕາມຄວາມເປັນຈິງຈັ່ງຊີ້ ເພິ່ນເອີ້ນວ່າປັນຍາເດ້ ປັນຍາຄວາມເຂົ້າໃຈຖືກ ຄວາມເຫັນຖືກ ອັນນີ້ແຫຼະເກີດຂຶ້ນ ກໍມີສິ່ງທີ່ດີງາມເກີດນຳຈິດ ເພິ່ນເອີ້ນວ່າອັນເຈຕະສິກ. ຄຳວ່າເຈຕະແປວ່າຈິດ ສິກະແປວ່າສິ່ງທີ່ເກີດກັບຈິດ ທີ່ດີທີ່ງາມນຳກັນອີກ 19 ຢ່າງມາໂຮມກັນເຂົ້າອີກ. ອັນນີ້ລະສະສົມໃນຈິດແຕ່ລະຂະນະເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ. ອັນນີ້ຄັນມັນເພີ່ມຂຶ້ນຕາມລຳດັບ ຕາມລຳດັບແລ້ວ ກ່ອນຊິຕາຍ ກຸສົນທີ່ປະກອບດ້ວຍປັນຍານີ້ຊິມາປາກົດເດ້ ມັນກໍຄືກັນກັບຕົ້ນໄມ້ ມັນເນີງໄປທາງໃດຫຼາຍ ເນີງໄປ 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 ຈົນຊິລົ້ມເລີຍ ຮາກມັນຂາດປຸບ ມັນກໍໄປທາງນັ້ນແຫຼະ. ອັນນີ້ກໍເປັນກຸສົນທີ່ປະກອບດ້ວຍປັນຍາ ຄືເຂົ້າໃຈຖືກເຫັນຖືກຕາມຄວາມເປັນຈິງວ່າແຕ່ລະຂະນະນີ້ບໍ່ມີເຈົ້າດອກ ບໍ່ມີຂ້ອຍດອກ ບໍ່ມີຜູ້ຍິງ ບໍ່ມີຜູ້ຊາຍ ມີແຕ່ສະພາບທີ່ເປັນຈິງ ຄືຄວາມເປັນຈິງ ຄືທຳມະຈັ່ງຊີ້. ແມ່ນໝູ່ເຈົ້າຊິເກີດ ຫຼືຂ້ອຍຊິເກີດ ຫຼືບໍ່ເກີດກໍຕາມ ກໍເປັນຈັ່ງຊີ້ ກໍຄືເກີດຂຶ້ນ ປ່ຽນ ແລ້ວກໍດັບ ຄືເກີດ ແກ່ ແລ້ວກໍຕາຍ. ຂະນະທີ່ເຫັນກໍເກີດ ແກ່ ແລ້ວກໍຕາຍ ຫຼືເກີດຂຶ້ນແລ້ວກໍດັບນັ້ນແຫຼະ. ຂະນະໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດ ກໍເປັນຈັ່ງຊີ້ ເປັນຈັ່ງຊີ້ ເປັນຈັ່ງຊີ້. ເປັນຈັ່ງໃດ? ເປັນຄວາມວ່າງເປົ່າຄືອາກາດ ທໍ່ກັນເບິດ ບໍ່ແມ່ນໂຕຕົນ ບໍ່ແມ່ນສັດ ບໍ່ແມ່ນບຸກຄົນ ເປັນສະພາວະທີ່ເປັນຈິງຈັ່ງຊີ້ ຈັ່ງຊີ້ ຈັ່ງຊີ້. ອັນນີ້ເປັນທີ່ເພິ່ງໄດ້ເດ້ ເປັນທີ່ເພິ່ງໄດ້ຈັ່ງໃດ? ເປັນທີ່ເພິ່ງໄດ້ກໍຄືວ່າຄວາມເຂົ້າໃຈເກີດຂຶ້ນນີ້ ກໍດັບຄວາມບໍ່ເຂົ້າໃຈເດ້ ຄວາມບໍ່ເຂົ້າໃຈ ບໍ່ຮູ້ວ່າຕອນນີ້ເກີດ ແກ່ ແລ້ວກໍຕາຍ ຫຼືບໍ່ຮູ້ວ່າເກີດ ແລ້ວກໍດັບ. ຄັນເຮົາເຂົ້າໃຈຕາມຄວາມເປັນຈິງແລ້ວ ຄວາມບໍ່ເຂົ້າໃຈນັ້ນກໍເບິດໄປ ເບິດໄປ ເບິດໄປເດ້. ຮູ້ຕາມຄວາມເປັນຈິງ ຄວາມບໍ່ຮູ້ກໍເບິດໄປ. ເຂົ້າໃຈຖືກ ຄວາມເຫັນຖືກເກີດຂຶ້ນແລ້ວ ຄວາມເຂົ້າໃຈຜິດ ເຫັນຜິດ ຄວາມຫຼົງຜິດກໍຄ່ອຍເບິດໄປ ເບິດໄປ ເບິດໄປ ຈົນເຂົ້າໃຈແຈ້ງຈ່າງປາງ ບໍ່ເຫຼືອຢູ່ເດ້. ອັນນີ້ເຫດແຫ່ງທຸກຄືອັນຄວາມບໍ່ຮູ້ນັ້ນ ເຮັດໃຫ້ທຸກໃນປັດຈຸບັນ ຮ້ອນອົກຮ້ອນໃຈ ດ້ວຍໂລພະ ໂທສະ ໂມຫະ ກໍເບົາບາງເດ້. ຄັນແມ່ນດັບໄດ້ ບໍ່ເຫຼືອນັ້ນ ກໍບໍ່ຕ້ອງເກີດ ບໍ່ຕ້ອງແກ່ ບໍ່ຕ້ອງຕາຍອີກ ບໍ່ຕ້ອງເສົ້າໂສກເສຍໃຈ ພິໄລລຳພັນອີກ ບໍ່ຕ້ອງທຸກກາຍທຸກໃຈອີກ. ອັນນີ້ເປັນສິ່ງທີ່ເປັນປະເສີດທີ່ສຸດ ແມ່ນວ່າເຮົາຮູ້ດຽວນີ້ແຕ່ລະຂະນະ ນິດດຽວເທົ່ານັ້ນ ແລ້ວກໍມີຜົນມີອານິສົງຫຼາຍ ຫຼາຍກວ່າການໃຫ້ທານ ຫຼາຍກວ່າການຮັກສາສິນ ຫຼາຍກວ່າການບຳເພັນຮູບປະຊານ ອະຮູບປະຊານອີກ. ອັນນີ້ເປັນທີ່ເພິ່ງ ເປັນທີ່ເພິ່ງທີ່ແທ້ຈິງນະ ເປັນທີ່ເພິ່ງທີ່ແທ້ຈິງ ເປັນຈັ່ງຊີ້ນະ. ບັດທີນີ້ ໄອ້ບອບบี้ມາ ງົງເລີຍ ແລ້ວແຫຼະ ອີລູເຊຍມັກມາຍ່ານມັນ ແບມ. ນາງໜ້ອຍວ່າຈັ່ງໃດ? ໂອເຄ ຂໍໂທດ ຂໍໂທດ ບໍ່ເປັນຫຍັງ ເອົາ ປິດໄມກ່ອນ ປິດໄມກ່ອນ. ໂດຍ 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 ເກືອບມາຢູ່ ຂໍໂທດຫຼາຍໆ. ບໍ່ເປັນຫຍັງ ບໍ່ເປັນຫຍັງ. ຄັນເຮົາຮູ້ຈັ່ງຊີ້ຕາມຄວາມເປັນຈິງ ແຕ່ລະຂະນະນິດດຽວເທົ່ານັ້ນລະ ຂະນະດຽວ ສ່ຳກັນກັບອັນເພິ່ນວ່າລັດນິ້ວມືດຽວ ຄືວ່າເທົ່ານັ້ນແຫຼະ. ກະມີຜົນມີອານິສົງຫຼາຍກວ່າການໃຫ້ທານ ຫຼາຍກວ່າການຮັກສາສິນ ຫຼາຍກວ່າການບຳເພັນຊານເດ້. ເລື່ອງຮູບປະຊານ ອະຮູບປະຊານນີ້ກະບໍ່ມີອານິສົງ ບໍ່ມີຜົນຫຼາຍສ່ຳກັນກັບຮູ້ຕາມຄວາມເປັນຈິງດຽວນີ້ ຂະນະຈິດດຽວເທົ່ານັ້ນນະ ວ່າເກີດແລ້ວກະດັບ. ເພາະຫຍັງ? ເພາະວ່າຄວາມຮູ້ອັນນີ້ເກີດຂຶ້ນກະຊິດັບຄວາມບໍ່ຮູ້ ດັບຄວາມບໍ່ຮູ້ວ່າບໍ່ມີເຮົາ. ເພາະຫຍັງ? ເພາະວ່າແຕ່ລະຂະນະດຽວນີ້ເກີດຂຶ້ນແລ້ວກະດັບ ບໍ່ມີເຫຼືອຢູ່ແລ້ວ ຊິເປັນເຮົາ ເປັນເຂົາ ເປັນສັດ ເປັນບຸກຄົນບໍ່ໄດ້. ອັນນີ້ກະເປັນການດັບ ເປັນການຕັດວົງຈອນແຫ່ງຄວາມເກີດ ຄວາມແກ່ ຄວາມຕາຍເດ້. ຈັ່ງຊິເປັນທີ່ເພິ່ງໄດ້ເດ້ທ່ານພົງ. ຄັນວ່າຊັ້ນກະເປັນທີ່ເພິ່ງບໍ່ໄດ້ນະ. ຂ້ານ້ອຍກະເວົ້າເພີ່ມເຕີມກັບມື້ກ່ອນນີ້ວ່າ ຄັນເຮົາບໍ່ເຄີຍໄດ້ຟັງ ບໍ່ເຄີຍໄດ້ຍິນ ແລ້ວກະບໍ່ເຄີຍພິຈາລະນາທຳມະຕາມຄວາມເປັນຈິງ ແລ້ວບັດຮອດກ່ອນຊິຕາຍແລ້ວ ຊິມາໃຫ້ຊ່ອຍໃຫ້ໄປເກີດໃນທີ່ທີ່ດີ ເປັນທີ່ເພິ່ງໃຫ້ໄດ້. ເພິ່ງໄດ້ກະເພິ່ງໃນສ່ວນທີ່ເປັນອະກຸສົນນັ້ນແຫຼະ ກະຊິເພິ່ງ ກະຊິພາໄປເກີດໃນອະບາຍ. ອະກຸສົນວິບາກອັນນັ້ນກະຊິເປັນທີ່ເພິ່ງໄດ້ ທີ່ເພິ່ງໄດ້ກະຄືເຮັດໃຫ້ທຸກເພີ່ມຂຶ້ນນັ້ນແຫຼະ. ສ່ວນກຸສົນອັນສູງສຸດກະຄືກຸສົນທີ່ປະກອບດ້ວຍຄວາມເຂົ້າໃຈໄດ້ຖືກ ຄວາມເຫັນຖືກນີ້ ກະເປັນທີ່ເພິ່ງໃນການທີ່ນຳໄປເກີດໃນສຸຄະຕິ ແລ້ວກະເປັນທີ່ເພິ່ງສູງສຸດຄືດັບຄວາມທຸກຂອງການເກີດ ຄວາມແກ່ ແລ້ວກະຄວາມຕາຍ ດັບທຸກໃຫ້ເບິດໄປຕາມລຳດັບ ຕາມລຳດັບຂອງປັນຍາ. ກະເພີ່ມເຕີມໂດຍປະມານນີ້ລະທ່ານພົງ. ມີຫຍັງທີ່ສົນທະນາເພີ່ມເຕີມກະໄດ້ ຫຼືວ່າທ່ານອື່ນກະເຊີນນະຄັບ ເຊີນທ່ານທອງເສງ ທ່ານເສລາລັກ ຫຼືວ່າທ່ານສີສົມພອນ ຊ່ອຍອະທິບາຍເວົ້າໃຫ້ພີ່ໃຫ້ນ້ອງເຮົາໄດ້ມີຄວາມເຂົ້າໃຈເພີ່ມເຕີມ ເຊີນ. ໂດຍ ຂ້ານ້ອຍຂໍຂອບໃຈນຳທ່ານອາຈານຫຼາຍໆ ໂດຍຊັດເຈນແຈ່ມແຈ້ງຫຼາຍເນາະ. ໂດຍ ຈາກທີ່ທ່ານອາຈານໄດ້ປຽບກັບການຍົກຕົວຢ່າງໃນການສະສົມເງິນອາທິດກ່ອນ ມາໃນອາທິດນີ້ ຊົ່ວໂມງນີ້ກໍໄດ້ຄວາມຮູ້ ໄດ້ຄວາມເຂົ້າໃຈເພີ່ມເຕີມອີກເນາະ. ໂດຍ ກໍແນ່ນອນວ່າທຳມະກໍຈະຊ່ອຍອຸປະກາລະເນາະ ໂດຍໃນທຸກໆຂະນະ ແລະກະແມ້ແຕ່ກະທັ່ງໃນບັ້ນທ້າຍຂອງຊີວິດເນາະ. ແຕ່ວ່າຊິແມ່ນທຳມະໂຕໃດເນາະ ເພາະວ່າທຳມະກະທັງມີຝ່າຍທີ່ເປັນກຸສົນ ທຳມະຝ່າຍທີ່ດີ ຝ່າຍທີ່ເປັນອະກຸສົນ ກໍຄືຝ່າຍທີ່ບໍ່ດີເນາະ ແລະກະຝ່າຍທີ່ເປັນອັບພະຍາກະຕະທຳເນາະ. ໂດຍກໍຊັດເຈນແຈ່ມແຈ້ງຫຼາຍ ໂດຍຖ້າວ່າບໍ່ເຄີຍສະສົມທຳມະໃນຝ່າຍດີມາ ຫຼືວ່າສະສົມກຸສົນເນາະ ບໍ່ວ່າຈະເປັນກຸສົນໃນການທານ ຮັກສາສິນ ຈະເລີນພາວະນາ ຄວາມເຂົ້າໃຈຖືກ ກໍແນ່ນອນເນາະວ່າ ໃນຕອນທີ່ໃກ້ຈະຕາຍ ກໍຄົງອາດຈະບໍ່ມີກຳລັງທີ່ຈະໄປລະລຶກເຖິງກຸສົນ ຫຼືວ່າກຳລັງໃຫ້ບຸນກຸສົນໄປປາກົດເນາະ. ໂດຍ ຊັດເຈນແຈ່ມແຈ້ງຫຼາຍທ່ານອາຈານ. ໂດຍ ເຈົ້າ ຂໍຂອບໃຈນຳທ່ານອາຈານຫຼາຍໆ. ໂດຍ ຂໍເຊີນທ່ານອື່ນເດີ. ກາບທ່ານອາຈານທັງສອງດ້ວຍຄວາມເຄົາລົບ ແລ້ວກະກາບພີ່ໆນ້ອງໆ ສະຫວັດດີພີ່ໆນ້ອງໆທຸກທ່ານເຈົ້າ. ກະເປັນເລື່ອງທີ່ພວກເຮົາໄດ້ຄວາມຮູ້ຂຶ້ນມາເທື່ອລະໜ້ອຍ ເທື່ອລະໜ້ອຍ ແລ້ວມັນກະຄ່ອຍຈຳໄປເທື່ອລະໜ້ອຍ ເທື່ອລະໜ້ອຍ ຈາກສິ່ງທີ່ທ່ານອາຈານໄດ້ສະແດງພະທຳຄຳສອນຂອງພະພຸດທະເຈົ້າມາ. ມື້ນີ້ມັນກະມາເຖິງເນາະວ່າ ເປັນສິ່ງທີ່ອາຈານເວົ້າ ກະຄືເປັນເລື່ອງການ ເໝືອນວ່າໃຫ້ເຮົາພິຈາລະນາ ຄັນເປັນໄປໄດ້ກະໃຫ້ໄດ້ຫຼາຍທີ່ສຸດໃນແຕ່ລະມື້ ໃນທຸກຂະນະ. ຂ້ານ້ອຍກະຄິດເຖິງວ່າ ກະພິຈາລະນາວ່າເຮົາຕາຍໄດ້ທຸກຂະນະເນາະ ເປັນມໍລະນານຸສະຕິຊັ້ນນະ ວ່າເຮົາຈັກຊິໄປຍາມໃດ ຄືນ້ອງພົງວ່າ ເອົ້າ ເຮົາຊິໄປຊ່ອຍເຫຼືອຫຍັງໄດ້ນໍ ລະບັດນີ້ເຮົາກໍບໍ່ຮູ້ອີກວ່າເຮົາຊິ ໝາຍເຖິງວ່າຕາຍຄັກໆ ອະເນາະ ບໍ່ແມ່ນຄັກໆ ຄັກໆໃນຄວາມໝາຍຂອງເຮົາ ກໍຄືວ່າ ບໍ່ແມ່ນວ່າເປັນຂະນິກະມໍລະນະຫັ້ນນະ ຄືໝາຍເຖິງວ່າເຮົາເປັນສົມມຸດຕິມໍລະນະ ຕາຍໄປເໝືອນປູ່ຍ່າຕາຍາຍເຮົາ ຫຼືວ່າເວລາເຮົາເຈັບໄຂ້ໄດ້ປ່ວຍ ຊຶ່ງກໍເຄີຍມີປະສົບການເນາະວ່າ ພໍອາຈານເພິ່ນເວົ້າ ຫຼືວ່ານ້ອງພົງມາເວົ້າລະວ່າ ພໍມື້ບັດເຮົາຮອດມື້ສຸດທ້າຍ ບໍ່ວ່າໝູ່ຝູງ ຜູ້ໃກ້ຊິດເຮົາ ຫຼືຜູ້ທີ່ເຮົາໄດ້ຍິນມາ ກໍຄືທ່ານອາຈານວ່າ ນ້ອງພົງວ່າ ເຮົາໄປໃຫ້ກ່າວຄຳວ່າ ອ້າວ ທ່ອງເດີ ວ່າຊັ້ນ ອະລະຫັງ ອະລະຫັງ ຫຼືບໍ່ຊັ້ນກໍອີກບົດໜຶ່ງເພິ່ນກໍຊິມັກທ່ອງກັນ ກໍຄືວ່າ ພຸດໂທເນາະ ກໍເນາະ ກໍຄືອາຈານວ່າ ຄັນເຮົາບໍ່ໄດ້ແມ້ກະທັ່ງເຂົ້າໃຈຄວາມໝາຍຊ້ຳ ຫຼືຟັງຜິດຟັງຖືກ ໃຈເຮົາບໍ່ເຄີຍໄດ້ໄປສະສົມໃນສ່ວນນັ້ນມາ ບໍ່ເຄີຍໄດ້ຍິນຊ້ຳວ່າອະລະຫັງແມ່ນຫຍັງ ຫຼືວ່າພຸດໂທນີ້ໝາຍຄວາມວ່າຈັ່ງໃດ ກໍເປັນ ແມ່ນໄດ້ຍິນຄັກໆ ກໍວ່າເປັນນົກແກ້ວນົກຂຸນທອງ ຈັກແມ່ນຊິລະລຶກຮອດບໍ່ເຖິງຄຸນຂອງພະພຸດທະເຈົ້າ ຄຸນຂອງພະອະລະຫັນຕ່າງໆ. ຕ່ວ່າ ຫຼືໄປຟັງຜິດກໍແຮ່ງໄປກັນໃຫຍ່ ຄືເໝືອນທີ່ທ່ານອາຈານວ່າ ກາຍເປັນວ່າຂອງຫາຍໄປຈັ່ງຊັ້ນນະ ພັນຊິແຮ່ງນຳພາເຮົາໄປອັນທາງບໍ່ດີ ໄປທາງເສື່ອມອີກ ກໍເປັນເລື່ອງເຕືອນສະຕິເຮົາຫຼາຍ. ແຕ່ວ່ານີ້ກໍເປັນເລື່ອງໃຫ້ຂໍ້ຄິດກັບທ່ານອາຈານວ່າ ເຮັດຈັ່ງໃດເຮົາຊິໄດ້ພິຈາລະນາຫຼາຍທີ່ສຸດໃນແຕ່ລະມື້ ໄດ້ມາທົບທວນແດ່ ກໍເປັນ ນີ້ລະເປັນເລື່ອງຍາກຂະນ້ອຍວ່າ ແຕ່ລະມື້ ແຕ່ລະຂະນະນີ້ ມາທວນກັນ ກະມາຄິດໄດ້ກະນີ້ ໃນຂະນະທີ່ໄດ້ມາຟັງທ່ານອາຈານຈັ່ງຊີ້ລະ ຫຼືບໍ່ຊັ້ນກະໄປຟັງເທບທວນແດ່ ຈັ່ງຊັ້ນນະ ພໍໄດ້ລະລຶກໄດ້. ແຕ່ວ່ານອກນັ້ນນີ້ກະເປັນແຕ່ລະບຸກຄົນອີກ ກະຂາດບໍ່ໄດ້ອີກວ່າກະຕ້ອງເອົາໄປສຶກສາ ໄປພິຈາລະນາ ຟັງແລ້ວກະຕ້ອງເອົາໄປພິຈາລະນາຕໍ່ກັນໜ້ອຍ ວ່າທຸກສິ່ງທຸກຢ່າງນີ້ລະ ມັນສາມາດເກີດຂຶ້ນໄດ້ທຸກຂະນະ ແຕ່ວ່າກະບໍ່ໜີພົ້ນວ່າ ພິຈາລະນາກັບສັງຂານເຮົານີ້ລະ ຄວາມບໍ່ແນ່ນອນ ຄວາມວ່າທຸກສິ່ງທຸກຢ່າງ ສິ່ງທີ່ມາປະກອບອັນທີ່ເອີ້ນວ່າເປັນໂຕເຮົານີ້ ມັນບໍ່ມີ ມັນເກີດ ມັນດັບຢູ່ຕະຫຼອດ ມັນຕາຍຢູ່ຕະຫຼອດ ບໍ່ມີໂຕເຮົາ ລະກະເຂົ້າໃຈມັນໃນຄວາມທຸກ ເຫັນຄວາມທຸກວ່າມັນສຸກກະມັນກະທຸກຄືເກົ່າ ເພາະວ່າມັນກະເກີດ ມັນກະດັບຢູ່ນີ້ ກັບໄປຫາຄວາມເປັນອະນິດຈັງ ທຸກຂັງ ເປັນອະນັດຕາ. ອັນນີ້ກະໄດ້ໃຫ້ຂໍ້ຄິດຂະນ້ອຍ ຂະນ້ອຍກະໄດ້ຄວາມຮູ້ເພີ່ມເຕີມຂະນ້ອຍ ລະກະໄດ້ມາທົບທວນ ກະຕ້ອງກາບຂອບພະຄຸນ ແລະ ອະນຸໂມທະນາກັບທ່ານອາຈານຫຼາຍໆ ລະກັບຜູ້ເພິ່ນຖາມຂໍ້ນີ້ຂຶ້ນມາຂະນ້ອຍ ສາທຸເຈົ້າ. ຂອບອົກຂອບໃຈທ່ານນາງສາຄອນ ອັນທີ່ເພິ່ນໄດ້ເວົ້າເຖິງວ່າ ການຟັງທຳ ແລະ ພິຈາລະນາໄຕ່ຕອງຄວາມຈິງ ພິຈາລະນາໄຕ່ຕອງທຳ ອັນນີ້ກະຊິເປັນຄຸນເປັນປະໂຫຍດ ເປັນທີ່ເພິ່ງເຮົາໄດ້. ທີນີ້ ຂະນ້ອຍກະຊິຂໍອະນຸຍາດເຊີນທ່ານນາງທອງເສງເດ້ ໃຫ້ເພິ່ນໄດ້ສະແດງຄວາມຄິດເຫັນໃນເລື່ອງຂອງທີ່ເຮົາກຳລັງເວົ້າກັນຢູ່ແຫຼະ ຊິໄດ້ເປັນປະໂຫຍດກັບພີ່ກັບນ້ອງເຮົາເພີ່ມເຕີມເນາະ. ເອົາ ເຊີນ ເຊີນ. ຂອບໃຈທ່ານອາຈານ ຂອບໃຈທີ່ໃຫ້ໂອກາດ ຂອບໃຈຍາດພີ່ນ້ອງທຸກທ່ານທີ່ເຂົ້າມາສົນທະນາໃຫ້ກຳລັງໃຈເຈົ້າ. ຫຼາຍຄົນເຂົ້າມາໃຫ້ກຳລັງໃຈ ກໍມີກຳລັງໃຈຂຶ້ນ. ຂອບໃຈຫຼາຍໆເຈົ້າ. ຂອບໃຈນ້ອງພົງ ຂອບໃຈທ່ານອາຈານທີ່ໃຫ້ເພີ່ມ ໃຫ້ລາຍລະອຽດຄວາມໜັກແໜ້ນໃນການພິຈາລະນາທຳເພີ່ມ. ຂອບໃຈເອື້ອຍສິລາລັກ ເອື້ອຍສາຄອນເນາະ ເອື້ອຍແມວເຮົາເຈົ້າ. ທີ່ເຮົາກຳລັງສົນທະນາທຳຢູ່ ເສັງເຫັນວ່າທີ່ສະຫຼຸບຈາກທີ່ທ່ານອາຈານ ຈາກເອື້ອຍ ແລ້ວກະຈາກນ້ອງພົງເວົ້າມານີ້ ກະເຫັນວ່າສັດ ກະຄືຕົງກັບທີ່ວ່າສັດໂລກເປັນໄປຕາມກຳ ສັດໂລກເປັນໄປຕາມການກະທຳ ການເຮົາສະສົມຕາມລຳດັບ ລຳດັບນະ ຈະສົ່ງຜົນຕົວນັ້ນຕາມລຳດັບ ແລ້ວກະຈະໄດ້ຮັບຜົນຕົວນັ້ນຕາມລຳດັບທີ່ເຮົາສະສົມມາ. ເຊິ່ງຖ້າຮອດກິດສຸດທ້າຍແລ້ວ ກິດສຸດທ້າຍເມື່ອອາດຈະເປັນຈາກສົມມຸດບັນຍັດນີ້ ກະຈະແມ່ນຕົວທີ່ເຮົາສະສົມຫຼາຍກ່ອນໝູ່ນັ້ນລະ ຈະອອກມາ ຈະສົ່ງໄປທາງໃດກະແມ່ນຕົວນັ້ນສົ່ງ ແລ້ວກະ ລະຈະມີຕາມລຳດັບທີ່ສະສົມໜ້ອຍມາ ກະຈະສົ່ງຕາມມາ ທີ່ເຮົາສະສົມຫັ້ນ. ເຊິ່ງກະເຂົ້າໃຈເປັນແບບນັ້ນເຈົ້າ. ແລ້ວກະ ເຊິ່ງມັນມີຄວາມສຳຄັນຫຼາຍໃນການສະສົມແຕ່ລະມື້ນີ້ ຄືແມ່ນການພິຈາລະນາ ຄືການຟັງນີ້ເຮົາກໍຟັງໄດ້ ຟັງຄຳຂອງພະພຸດທະເຈົ້າທີ່ຄືທ່ານອາຈານເອົາມາບອກກ່າວ ມາເວົ້າສິ່ງທີ່ປະເສີດໃນກຸ່ມເຮົາ ແຕ່ລະກຸ່ມທີ່ພວກເຮົາມີເປັນກຸ່ມປະເສີດຂອງພວກເຮົາ ໄດ້ຟັງ ໄດ້ສົນທະນາ. ການຟັງນີ້ກະເຮົາຈະໄດ້ຟັງ ບາງເທື່ອເຮົາຢູ່ຜູ້ດຽວກໍຟັງໄດ້ ຫຼືວ່າເຮົາຢູ່ກັບຫຼາຍໆຄົນເຮົາກໍຟັງໄດ້ ຢູ່ໃສເຮົາກໍຟັງໄດ້ ເຊິ່ງເຮົາກໍບໍ່ລົບກວນຜູ້ອື່ນ ຄືໃສ່ກັບຫູຟັງກໍໄດ້ ຫຼືວ່າອ່ານກໍໄດ້ ແຕ່ມັນກໍຕ້ອງບໍ່ໄດ້ຕະຫຼອດ ເພາະວ່າບາງເທື່ອເຮົາມີການປະຊຸມ ຫຼື ສົນທະນາຄ້າຂາຍຫຍັງກັບຜູ້ອື່ນ ລົມເລື່ອງຕາມເລື່ອງໃນນາມສົມມຸດ ຕາມເລື່ອງທາງໂລກ ເຮົາກໍ ຕົວນີ້ນີ້ແມ່ນເຮົາຟັງບໍ່ໄດ້ ເຮົາກໍຕອນຟັງຫັ້ນແມ່ນຈະຢູ່ນອກຕົວນີ້. ແຕ່ວ່າໃນຂະນະທີ່ວ່າເຮົາສົນທະນາວຽກງານ ຫຼື ຄ້າຂາຍ ຫຼື ລົມເລື່ອງທົ່ວໄປກັບທຸກຄົນ ທຸກຂະນະ ຕົວນີ້ເຮົາສາມາດປະຕິບັດທຳໄດ້ ເຮົາສາມາດພິຈາລະນາໄດ້ທຸກຂະນະ. ແລກໆມັນກໍບໍ່ເກີດ ແຕ່ເຮົາຝຶກເລື້ອຍໆ ເຮັດເລື້ອຍໆ ກໍຈະມາເອງ. ຄືເຂົາເຈົ້າລົມເລື່ອງຄ້າຂາຍ ເຮົາກໍເຫັນວ່າ ເຂົາເຈົ້າຕ້ອງການຫຍັງ ມະນຸດເຮົາຕິດຂ້ອງແນວໃດ ຢາກໄດ້ແນວໃດ ເຮົາເຫັນໝົດ ເຫັນຄວາມເປັນເຂົາເປັນເຮົາ ເຫັນຄວາມຕ້ອງການ ເຫັນຄວາມມີເມດຕາ ເຫັນຄວາມຮັກ ຄວາມໂລບ ເຫັນຮັກເກີດຈາກຮັກ ເຫັນຊັງເກີດຈາກຊັງ ໄດ້ທຸກຂະນະ ທຸກຂະນະ ທຸກຂະນະເລີຍ. ເຮົາສາມາດ ອັນນີ້ເອີ້ນປະຕິບັດທຳ ສາມາດພິຈາລະນາໄດ້ຕະຫຼອດ ຕະຫຼອດເວລາ ທຸກຂະນະ ທຸກຂະນະເລີຍ ວ່າມັນເກີດ ມັນດັບ ມັນເຫັນ ເຫັນກໍເຫັນແຫຼະ ເຫັນທີ່ຄວາມຕິດຂ້ອງຂອງມະນຸດເຮົາ ເຫັນຄວາມຮັກນີ້ແຫຼະ ຮັກເກີດຈາກຮັກ ຊັງເກີດຈາກຮັກ ເຫັນຄວາມວ່າພ້ອມ ພວກພ້ອງຂອງຕົວເອງ ມ ປົກປ້ອງ ຄວບຄອງຂອງຕົວເອງ ຄວາມຕິດຂ້ອງຫັ້ນແຫຼະ ເຫັນທຸກຂະນະ. ອັນນີ້ຄືປະຕິບັດທຳ ນີ້ຄືພິຈາລະນາທຳ ຊຶ່ງເຮົາສາມາດເຮັດໄດ້ຕະຫຼອດເວລາເລີຍ ພິຈາລະນາໄດ້ຕະຫຼອດເວລາເລີຍວ່າມັນເກີດ ມັນດັບເປັນແນວໃດ ສິ່ງທີ່ມະນຸດຕິດຂ້ອງເປັນແນວໃດ ສະສົມເປັນແນວໃດ. ຖ້າເຮົາສະສົມການຟັງໄປເລື້ອຍໆ ເຮົາກໍຈະເຫັນໄດ້ວ່າມັນເກີດ ມັນດັບ ມັນບໍ່ມີເຮົາ ທຸກຢ່າງເປັນທຳມະ. ແລະ ເຖິງຂັ້ນນັ້ນກໍຕ້ອງໄດ້ສະສົມໄປຫຼາຍ ຊຶ່ງມັນຈຳເປັນທີ່ຕ້ອງເຮັດຈຸດນີ້ແຫຼະ ເພາະວ່າເປັນຫົນທາງດຽວທີ່ວ່າຈະໃຫ້ເຮົາເຂົ້າເຖິງສະພາວະທຳຕາມຄວາມເປັນຈິງ ທີ່ວ່າບໍ່ມີເຮົາ ທີ່ອາຈານອັນນັ້ນ ເພິ່ນນັ້ນເອົາຄຳຂອງພະພຸດທະເຈົ້າມາກ່າວໃຫ້ເຮົາໄດ້ຟັງ ໄດ້ພິຈາລະນາ ຈຶ່ງເຫັນວ່າສຳຄັນຫຼາຍ ແລະ ສາມາດປະຕິບັດທຳ ແລະ ພິຈາລະນາໄດ້ຕະຫຼອດເລີຍ ຕະຫຼອດເວລາເລີຍ. ແຕ່ການຟັງຫັ້ນຕ້ອງໄດ້ເລືອກເວລາຟັງ ແຕ່ເຮົາກໍຂາດການຟັງບໍ່ໄດ້ ແຕ່ວ່າຕ້ອງມີເວລາໄດ້ຟັງ. ແຕ່ວ່າການພິຈາລະນານີ້ບໍ່ເລືອກເລີຍ ບໍ່ເລືອກເວລາເລີຍ. ອັນນີ້ເອີ້ນ ເຊິ່ງເຂົ້າໃຈວ່າເອີ້ນວ່າການປະຕິບັດທຳ ເຮົາຈຶ່ງຈະເຂົ້າເຖິງສະພາວະທຳຕາມຄວາມເປັນຈິງຫັ້ນໄດ້ ທັງມື້ທັງວັນເລີຍເຈົ້າ. ແລ້ວກະເຫັນວ່າທ່ານອາຈານທີ່ກ່າວມາມື້ນີ້ ກໍຄືສະຫຼຸບໄດ້ວ່າແມ່ນສັດໂລກເປັນໄປຕາມກຳ ຕາມການກະທຳ. ເຮົາສະສົມມາແບບໃດ ເຮົາກໍໄດ້ແບບນັ້ນ ແລະ ການສະສົມຂອງເຮົາກໍຄືການພິຈາລະນາທຳນັ້ນແຫຼະເຈົ້າ. ຂ້າເສັງກໍຍັງບໍ່ທັນໄດ້ຄົບຖ້ວນ ຂໍອະນຸຍາດພີ່ນ້ອງຜູ້ອື່ນເວົ້າເພີ່ມເຕີມ ແລ້ວຄ່ອຍໃຫ້ອາຈານແນະນຳຕື່ມ. ຂອບໃຈຍາດພີ່ນ້ອງທຸກທ່ານທຸກຄົນທີ່ໃຫ້ກຳລັງໃຈ ແລ້ວກະຂໍໃຫ້ມີຄວາມສ່ວນຮ່ວມໃນການພິຈາລະນາ ແລະ ການໄຕ່ຕອງສົນທະນານີ້ໃຫ້ກະຈ່າງຂຶ້ນອີກ ໃຫ້ເພີ່ມຂຶ້ນອີກແດ່ເຈົ້າ. ມີຜູ້ອື່ນຊິເພີ່ມນຳເສັງບໍ່ເຈົ້າ? ຂໍຜູ້ອື່ນເພີ່ມເນາະ. ທ່ານສີສົມພອນວ່າຈັ່ງໃດ? ໂດຍ ສະບາຍດີທຸກທ່ານເນາະ. ກັບອັນນີ້ກໍຈະຂໍເພີ່ມເຕີມຕອນທີ່ອັນພີ່ແມວເວົ້າວ່າ ພຸດໂທ ຄຳວ່າພຸດໂທ ແມ້ແຕ່ຄຳວ່າພຸດໂທເຮົາຍັງບໍ່ຮູ້. ອັນນີ້ກໍເກີດຂຶ້ນກັບໂຕເອງ ມີປະສົບປະການວ່າ ມີເພື່ອນເສຍຊີວິດອາຍຸລາວຄາວດຽວກັນ ແລ້ວເພື່ອນຄົນໜຶ່ງກໍຖາມວ່າ ຕອນເຂົາສິ້ນໃຈ ອັນໄດ້ບອກເພື່ອນບໍ່ ໄດ້ບອກໝູ່ບໍ່ວ່າໃຫ້ທ່ອງຄຳພຸດໂທ ໃຫ້ເວົ້າວ່າຄຳພຸດໂທ ພຸດໂທ. ກໍເລີຍຖາມວ່າ ພຸດໂທແປວ່າຫຍັງ? ເຄີຍໄດ້ຍິນວ່າພະພຸດທະເຈົ້າ ຫຼືວ່າພຸດທະ ແຕ່ຄຳວ່າພຸດໂທເອງກໍຍັງບໍ່ຮູ້. ໃນການທີ່ເຮົາບໍ່ເຄີຍສະສົມມາ ລະກ່ອນຈະສິ້ນໃຈ ຈະໄປທ່ອງຄຳແນວນັ້ນ ໃນເມື່ອໂຕຜູ້ທີ່ຊິບອກເອງກໍຍັງບໍ່ຮູ້ວ່າຄຳວ່າພຸດໂທແມ່ນຫຍັງ ກໍມັນເປັນການກະທຳຕາມໆກັນໄປ. ແລ້ວກໍບອກອີກວ່າໃຫ້ເອົາດອກໄມ້ໃສ່ມືຂອງຜູ້ຕາຍ ເພື່ອວ່າຈະໄດ້ໄປໄຫວ້ພະ ຫຼືວ່າໄປໃນທີ່ສຸຄະຕິ ໄປໃນທີ່ຈະບໍ່ຕົກນະລົກ. ອັນນັ້ນກໍເປັນຄຳເຊື່ອທີ່ຢູ່ໃນອະວິຊາເນາະ ໃນການທີ່ວ່າຄວາມບໍ່ຮູ້ໃນການກະທຳຂອງໂຕເອງ ແລະ ສິ່ງທີ່ເຂົ້າໃຈໃນຄວາມຈິງ ເຂົ້າໃຈໃນຄຳສັ່ງສອນຂອງພະພຸດທະເຈົ້າທີ່ສອນໃນຄວາມຈິງ ໃນທຳມະ ໃນການເກີດແກ່ເຈັບຕາຍ ຕ້ອງສະສົມສະບຽງອາຫານ ຫຼືວ່າ ຄືອຸປະມາທີ່ທ່ານອາຈານເຄີຍວ່າ ມີທີ່ນ້ອງພົງໄດ້ກ່າວມາ ບອກວ່າ ຖ້າບໍ່ສະສົມເງິນ ບໍ່ມີເງິນ ບໍ່ມີສະບຽງ ແລ້ວຈະໄປຈັບຈ່າຍໃນຕອນທີ່ຈະສິ້ນໃຈນີ້ ຈະໄດ້ຈັ່ງໃດ? ເຮົາຈະໄປຄິດໄປໃນທາງທີ່ທ່ານອາຈານເວົ້າມາເມື່ອກີ້ເນາະ ເພິ່ນບອກວ່າໃຫ້ທ່ອງ ແຕ່ກໍຈະໄປຄິດເຖິງເງິນຄຳທີ່ຈະເສຍໄປ ຫຼື ຊັບສິນ ມັນກໍຈະເປັນໄປທຳນອງນັ້ນ. ແລະ ອີກຢ່າງໜຶ່ງ ໃນເມື່ອຍາດພີ່ນ້ອງ ຫຼືວ່າຄົນໃກ້ຊິດຈະສູນເສຍຊີວິດໄປຕອນນີ້ ເຮົາຈະເກີດຄວາມເສົ້າສະຫຼົດໃຈ ໃນເມື່ອບໍ່ຮູ້ຈັກການວາງໂຕ ບໍ່ເຂົ້າໃຈຄວາມຈິງວ່າ ການເກີດແກ່ເຈັບຕາຍເປັນຄວາມຈິງ ເມື່ອເກີດແລ້ວກໍຕ້ອງຕາຍ ແລະ ມີການສິ້ນສຸດຂະນະຂອງຊີວິດແຕ່ລະຂະນະ ເຫັນກໍດັບ ໄດ້ຍິນກໍດັບ ເກີດກໍດັບ ສິ່ງທີ່ເກີດຂຶ້ນແລ້ວກໍຕ້ອງດັບ ສິ່ງທີ່ພະພຸດທະເຈົ້າເພິ່ນເຄີຍສອນ ອັນໃດເກີດກໍຕ້ອງດັບ ອັນນີ້ເປັນຄວາມຈິງທີ່ປະເສີດທີ່ເຮົາຄວນຮູ້ ແຕ່ກະຕ້ອງຮູ້ໄດ້ດ້ວຍຕົນເອງ ໃນສິ່ງທີ່ເກີດແລະດັບ ຄວາມຈິງທີ່ເອີ້ນໄດ້ວ່າເປັນອະລິຍະສັດ. ກໍແຄ່ນີ້ເນາະ ເຊີນທ່ານອື່ນມີຄວາມເຫັນວ່າຈັ່ງໃດ? ອັນນີ້ກໍຄວາມເຂົ້າໃຈສ່ວນຕົວ. ໂດຍ ກໍອະນຸໂມທະນາກັບອັນທ່ານນາງສີສົມພອນ ເພິ່ນເວົ້າຄວາມຈິງ ຄວາມຈິງອີ່ຫຼີໃຫ້ພວກເຮົາໄດ້ເຫັນອັນຢ່າງຊັດແຈ້ງ. ອັນຂ້ານ້ອຍກໍຄິດຕໍ່ເພິ່ນວ່າ ຕອນນີ້ອັນເຮົາຍັງເປັນໆຢູ່ນີ້ ບໍ່ເຈັບບໍ່ປ່ວຍ ເຮົາຊິໄປບູຊາພະພຸດທະເຈົ້າໄດ້ບໍ່? ພະພຸດທະຮູບທີ່ເປັນສິ່ງແທນພະພຸດທະເຈົ້ານີ້ ເຮົາໄດ້ນ້ອມລຳລຶກເຖິງ ຫາດອກໄມ້ໄປບູຊາເພິ່ນບໍ່? ແຕ່ເຮົາກໍບໍ່ໄດ້ບູຊາ ຫຼື ບູຊາກໍເປັນສິ່ງທີ່ດີ. ບັດທີນີ້ ຕອນທີ່ເຮົາຍັງເປັນໆຢູ່ນີ້ ຕອນເຮົາຍັງແຂງແຮງຢູ່ນີ້ ເຮົາຮູ້ຄຳວ່າພຸດໂທບໍ່? ພຸດໂທວ່າ ເພິ່ນວ່າພຸດໂທ ພຸດໂທນີ້ແປວ່າຈັ່ງໃດ? ຂະໜາດເຮົາຍັງບໍ່ທັນເຈັບທັງປ່ວຍນີ້ ເຮົາກໍຍັງບໍ່ຮູ້ຢູ່ວ່າຊັ້ນເຖາະ. ສຸຂະພາບຮ່າງກາຍເຮົານີ້ກໍແຂງແຮງ ໄປໃສມາໃສກໍໄດ້. ພຸດໂທເຮົາກໍບໍ່ຮູ້. ເພິ່ນວ່າທຳມະເຮົາກໍບໍ່ຮູ້. ເພິ່ນວ່າປັນຍາ ຮູ້ສະພາບຕາມຄວາມເປັນຈິງ ຄືແຕ່ລະຂະນະບໍ່ມີເຮົາ ເຮົາກໍບໍ່ຮູ້. ບັດນີ້ຕອນໃກ້ຊິຕາຍນັ້ນນະ ເຮົາຊິຂໍເວລາໄປບູຊາດອກໄມ້ໄດ້ບໍ່? ເປັນຫຍັງເຮົາຈັ່ງບໍ່ເອົາດອກໄມ້ໃສ່ມືກັນຕອນນີ້ ວ່າ ນີ້ເຮົາມີດອກໄມ້ອັນນີ້ ບູຊາສິ່ງທີ່ປະເສີດທີ່ສຸດ ຄືຊຸມື້ນີ້ເຮົາກໍບໍ່ເຫັນພະພຸດທະເຈົ້າ ແຕ່ວ່າເຮົາເຫັນພະພຸດທະຮູບ ກໍເປັນສິ່ງລຳລຶກເຖິງພະພຸດທະຄຸນ ກໍຄືພະປັນຍາຄຸນ ໂພທິສຸດທິຄຸນ ພະມະຫາກະລຸນາຄຸນ ນ້ອມນຶກເຖິງພະອົງ ໃຈເຮົາຜ່ອງໃສສັດທາ ບູຊາຈັ່ງຊັ້ນກໍມີຜົນມີອານິສົງຫຼາຍ. ພາສາບາລີເພິ່ນສະແດງໄວ້ວ່າ ຕິດທັນເຕ ນິບພຸເຕ ຈາຕິ ພະລັງ ສະມັງຈິດຕັງ ສະມັງພະລັງ ແປວ່າພະພຸດທະເຈົ້າທີ່ຍັງຊົງພະຊົນຢູ່ກໍຕາມ ບໍ່ຍັງພະຊົນຢູ່ກໍຕາມ ຄືເພິ່ນປະລິນິບພານແລ້ວນີ້ກໍຕາມ ຄັນແມ່ນຈິດໃຈເຮົາມີຄວາມຜ່ອງໃສເຫຼື້ອມໃສ ທໍ່ກັນກັບສະໄໝເພິ່ນຍັງພະຊົນຢູ່ ຜົນກໍດີ ອານິສົງກໍດີທີ່ເກີດຂຶ້ນນັ້ນ ກັບບຸກຄົນຜູ້ທຳການບູຊານັ້ນນີ້ກໍບໍ່ຕ່າງກັນ. ຕົກລົງວ່າຊຸມື້ນີ້ເຮົາເອົາດອກໄມ້ທູບທຽນນັ້ນໃສ່ມືລູກ ໃສ່ມືຫຼານ ໃສ່ມືພໍ່ ໃສ່ມືແມ່ເຮົາ ຫຼືວ່າໂຕເຮົາເອງ ຫາມາໃສ່ມືເຮົາ ແລ້ວກໍບູຊາພະລັດຕະນະໄຕບໍ່? ຫຼືວ່າຕອນໃກ້ຊິຕາຍນັ້ນກໍ ຕອນຍັງເປັນຄົນດີໆຢູ່ນັ້ນກໍບໍ່ເຄີຍບູຊາເລີຍ ບໍ່ເຄີຍຄິດເຖິງເລີຍ ຊິເອົາດອກໄມ້ມາຝາກຕອນນັ້ນວ່າ ເຈົ້າໄປບູຊາເດີ. ໂອ້ຍ ຊິໄປບູຊາໃສລະ? ຕາຍໄປແລ້ວກະໄປໃສກໍບໍ່ໄດ້ ຍ່າງກໍບໍ່ໄດ້ ຍົກໄມ້ຍົກມືກໍບໍ່ໄດ້ ເຂົາໄປເຜົາກໍບໍ່ແລ່ນໜີເດ້ ໃຫ້ເຂົາເຜົາເສີຍຢູ່ວ່າຊັ້ນເຖາະ ເອົາໄປຝັງກໍບໍ່ແລ່ນໜີ ກໍຊິພາກັນໄປບູຊາຕອນໃດ? ບັດທີນີ້ຍັງມີຊີວິດຢູ່ນີ້ ຄຳວ່າພຸດໂທ ຫຼືວ່າຄຳວ່າທຳມະ ສະພາບທີ່ເປັນຈິງ ແຕ່ລະຂະນະເກີດດັບບໍ່ມີເຮົາ ຄວາມເຂົ້າໃຈຖືກ ຄວາມເຫັນຖືກ ເອີ້ນວ່າປັນຍານີ້ກໍບໍ່ເກີດ. ກ່ອນໃກ້ຊິຕາຍແລ້ວ ຊິໄປບອກໃຫ້ເຂົ້າໃຈ ເຂົ້າໃຈຈັ່ງໃດ? ເພາະວ່າຍັງມີຊີວິດຢູ່ກໍຍັງບໍ່ສຶກສາ ຍັງບໍ່ຟັງ ຫຼືຟັງແລ້ວກໍບໍ່ໄດ້ພິຈາລະນາໄຕ່ຕອງ ມັນກໍເປັນໄປບໍ່ໄດ້. ອັນນີ້ມັນກໍຜົນກັບເຫດ ມັນກໍຕ້ອງສົມຄວນກັນເດ້. ເຮົາຊິໄປເອົາຕອນນັ້ນຍອດໆເລີຍວ່າ ໂອ້ ຕ້ອງຈັ່ງຊີ້ ຕ້ອງບອກວ່າພຸດໂທ ມັນຊິໄດ້ໄປເກີດດີ. ໂອ້ຍ ແຕ່ຍັງຢູ່ດີໆຢູ່ນີ້ ບໍ່ທັນໃກ້ຊິຕາຍນີ້ ບໍ່ເຈັບບໍ່ປ່ວຍນີ້ ກໍຍັງຄິດບໍ່ໄດ້ຢູ່ ຍັງບໍ່ຮູ້ເລື່ອງຢູ່. ຫຼືວ່າຕາຍໄປແລ້ວ ກໍຊິໄປບູຊາໃສລະ? ຍັງມີຊີວິດຢູ່ ຍັງບໍ່ບູຊາຢູ່. ຄວາມຕາຍທີ່ວ່າເວົ້າເຖິງນີ້ ຄັນແມ່ນຈໍ້ໆ ກໍຄືແຕ່ດຽວນີ້ ແຕ່ລະຂະນະນີ້ກໍເກີດແກ່ແລ້ວກໍຕາຍ ເຫັນເກີດແກ່ແລ້ວກໍຕາຍ ໄດ້ຍິນເກີດແກ່ແລ້ວກໍຕາຍ. ອັນນີ້ເປັນຄວາມຈິງ ເປັນຄວາມຈິງ ເພິ່ນວ່າຂະນິກະມໍລະນະ. ແຕ່ວ່າບໍ່ຫັນໃຈເດ້ບັດນີ້ ບໍ່ຫັນໃຈກໍໝາຍຄວາມວ່າສົມມຸດຕິມໍລະນະ ສົມມຸດວ່າຕາຍ ຕາຍແລ້ວກໍເກີດອີກ. ສົມມຸດວ່າຕາຍອັນນີ້ນີ້ ເຮົາເຖິງເວລານັ້ນແລ້ວນີ້ ເຮົາຊິໄປຜັດ ໄປຜັດໄປຜ່ອນ ໄປຂໍຮ້ອງເພິ່ນວ່າ ໂອ້ຍ ຢ່າສູ່ຟ້າວຕາຍ ຂ້ານ້ອຍຍັງບໍ່ໄດ້ບູຊາພະລັດຕະນະໄຕເລີຍ ຂໍເວລາຈັກໜ່ອຍກໍໄປບູຊາແດ່ເດີ. ແລ້ວ ໂອ້ຍ ຂ້ານ້ອຍຍັງບໍ່ໄດ້ທຳທານ ບໍ່ໄດ້ບໍລິຈາກທານ ບໍ່ໄດ້ຊ່ອຍຄົນຍາກຄົນຈົນ ບໍ່ໄດ້ບໍລິຈາກ ຫຼືວ່າຊ່ອຍເຫຼືອສັດສາວາສິ່ງ ບໍ່ໄດ້ເຮັດບຸນເຮັດທານນຳເຈົ້າ ຄູບາອາຈານ ພະສົງອົງຄະເຈົ້າກໍບໍ່ໄດ້ເຮັດບຸນ. ໂອ້ຍ ຂໍກ່ອນ ຂໍກ່ອນ ຢ່າຟ້າວຕາຍ ຈັກມື້ໜຶ່ງ ຫຼືຈັກຊົ່ວໂມງໜຶ່ງກ່ອນ. ສິນຂ້ານ້ອຍກໍບໍ່ໄດ້ສະມາທານເດ້ ບໍ່ໄດ້ຮັກສາສິນ. ຂ້ານ້ອຍຂໍກ່ອນ ໄປຟັງທຳກ່ອນ ຂ້ານ້ອຍໄປຟັງທຳກ່ອນ ຂໍຈັກຊົ່ວໂມງໜຶ່ງຈັ່ງຕາຍ ຫຼືວ່າຂໍຈັກມື້ໜຶ່ງ ຫຼືຂໍຈັກສັບປະດາໜຶ່ງ ອາທິດໜຶ່ງ ຫຼືຂໍຈັກເດືອນໜຶ່ງ ໄດ້ບໍ່? ບໍ່ໄດ້ ບໍ່ໄດ້. ຫຼືວ່າຊິໄປຕິດສິນບົນເພິ່ນວ່າ ໂອ້ຍ ນີ້ຂ້ານ້ອຍມີຄຳຫຼາຍ ມີເພັດຫຼາຍ ມີເງິນຫຼາຍ ຂ້ານ້ອຍຊິຍົກໃຫ້ທ່ານນີ້ທັງໝົດເລີຍນີ້ ຂ້ານ້ອຍຂໍເວລາອີກແດ່ ຈັກມື້ສອງມື້ ໄດ້ບໍ່? ບໍ່ໄດ້. ຂ້ານ້ອຍນີ້ມີອາວຸດຮ້າຍແຮງເດ້ ຄັນແມ່ນຂ້ານ້ອຍເອົາອອກມານີ້ ເຮັດໃຫ້ທ່ານນີ້ອາດຊິ ໂອ້ ພັງພິນາດ ຫຼືວ່າສູນຫາຍໄປໄດ້ເລີຍເດ້ນີ້ ທ່ານຢ້ານບໍ່? ຂ້ານ້ອຍມີອາວຸດຮ້າຍແຮງຈັ່ງຊີ້ນີ້ ເຂົາຊັ້ນກໍຂ້ານ້ອຍຂໍເວລາແດ່ ຈັກຊົ່ວໂມງໜຶ່ງ ຈັກມື້ໜຶ່ງ ຈັກອາທິດໜຶ່ງ ຈັ່ງຕາຍ. ໂອ້ ຄວາມຕາຍບໍ່ຢ້ານເດ້ ເຖິງເວລາຕາຍມານີ້ເບັດເສັດເດັດຂາດເລີຍເດ້. ເຄີຍເວົ້າກັນຢູ່ຈັ່ງຊີ້ກໍເວົ້າບໍ່ໄດ້ເດ້. ເຄີຍມີຊັບສົມບັດເຂົ້າຂອງເງິນທອງໂນ່ນນີ້ ຖິ້ມໄວ້ໝົດເລີຍ ບໍ່ເອົາຫຍັງໄປເລີຍເດ້. ຮ່າງກາຍເຮົານີ້ ຕາ ຫູ ຈະມູກ ລີ້ນ ກາຍ ໃຈຂອງເຮົາທັງໝົດນີ້ ທີ່ວ່າເປັນຂອງເຮົານີ້ແຫຼະ ຍຶດໝັ້ນຖືໝັ້ນວ່າເປັນເຮົານີ້ແຫຼະ ເປັນຕົວຕົນຂອງເຮົານີ້ແຫຼະ. ອັນນີ້ກໍລູກເຮົານີ້ແຫຼະ ເມຍເຮົານີ້ແຫຼະ ນີ້ກໍຜົວເຮົານີ້ແຫຼະ ພໍ່ແມ່ພີ່ນ້ອງເຮົານີ້ແຫຼະ, ຊັບສົມບັດເງິນທອງເຂົ້າຂອງເຮົານີ້ແຫຼະ, ຊ້າງມ້າ ຫຼື ສັບພະສິ່ງທີ່ເຮົາມີຢູ່ ເປັນຂອງເຮົານີ້ແຫຼະ, ຜູ້ໃດກໍວ່າເປັນຂອງເຮົານັ້ນແຫຼະ. ລາງເທື່ອກໍໃຫ້ເພິ່ນຮັບຮອງ ມັນເຊັນຮັບຮອງເຮົາອີກເດ້, ຕີຕາຊ້ຳວ່າເປັນຂອງເຈົ້າອີ່ຫຼີ. ໄທບ້ານໄທເມືອງກໍວ່າເປັນຂອງເຈົ້າຂອງຂ້ອຍເບິດນັ້ນແຫຼະ. ຈັ່ງຊັ້ນ ຄວາມຕາຍເກີດຂຶ້ນແລ້ວກໍບໍ່ເອົາຫຍັງໄປເລີຍ, ກ້ຽງບໍ່ຫຼອນເລີຍ. ໄປເກີດໃໝ່ ເກີດໃໝ່ກໍເກີດມາແລ້ວກໍບໍ່ເອົາຫຍັງມາເດ້. ເຈົ້າ ພວກເຮົາເຄີຍມີລູກມີຫຼານ ກໍເກີດມາຕອນໃໝ່ໆ ມີຫຍັງແດ່? ມີແຕ່ມືເປົ່າໆມາເດ້, ຜ້າຜືນໜຶ່ງກໍບໍ່ມີ, ເຂັມເຫຼັ້ມໜຶ່ງກໍບໍ່ມີ. ມາຫາໃນໂລກນີ້ ມີໃນໂລກນີ້, ບັດຕອນໄປກໍຖິ້ມໄວ້ໃນໂລກນີ້ຄືກັນ. ຮ່າງກາຍເຮົາກໍຄືກັນ, ເຮົາຊິຂໍເວລາທີ່ພັດທີ່ຜ່ອນບໍ່ໄດ້ເລີຍ. ອັນນີ້ປະເດັນທີ່ຂ້ານ້ອຍຊິເວົ້າສູ່ທ່ານຟັງ. ຄວາມຈິງອັນທີ່ພະພຸດທະເຈົ້າເພິ່ນສະແດງ ຄືພະທຳ ຢ່າງທ່ານນາງສີສົມພອນເພິ່ນເວົ້າເຖິງກໍດີ, ທ່ານນາງເສລາລັກສາຄອນເພິ່ນເວົ້າກໍດີ ຫຼືວ່າທ່ານນາງທອງເສງ ຫຼືທ່ານພົງກໍດີ ເພິ່ນເວົ້າເຖິງອັນພະທຳນີ້ ທີ່ເຮົາເວົ້າກັນຢູ່ນີ້ ເຮົາລົມກັນຢູ່ນີ້ ເຮົາຄິດວ່າເຮົາຢາກຟັງຍາມໃດກໍໄດ້, ເຮົາຄິດວ່າເຮົາຢາກອ່ານທຳມະຍາມໃດກໍໄດ້, ໃນວິທະຍຸກໍມີ ໃນເນັດກໍມີ ໃນຢູທູບອະໄລມີໝົດ, ໃນວັດໃນວາ ຄູບາອາຈານເຈົ້າຫົວຈົວເນນເພິ່ນກໍເທດ ເພິ່ນກໍເວົ້າຢູ່ຕະຫຼອດ. ເຮົາຄິດວ່າເຮົາຟັງຍາມໃດກໍໄດ້. ອັນຄວາມຈິງອີ່ຫຼີນັ້ນບໍ່ເປັນຈັ່ງຊັ້ນເດ້. ພະທຳຄືຄວາມຈິງທີ່ພະພຸດທະເຈົ້າເພິ່ນສະແດງໃຫ້ເຮົາຟັງນີ້ ເປັນສິ່ງທີ່ຍາກຍິ່ງ, ເປັນຄວາມຍາກລຳບາກຫຼາຍທີ່ເຮົາຊິໄດ້ມີໂອກາດໄດ້ຍິນໄດ້ຟັງ. ການທີ່ເຮົາໄດ້ຍິນໄດ້ຟັງ ແລ້ວກໍພິຈາລະນາໄຕ່ຕອງ ເກີດຄວາມເຂົ້າໃຈນີ້ ເປັນໂຊກລາບມະຫາສານເດ້. ເປັນຫຍັງຈະເປັນຈັ່ງຊັ້ນ? ທີ່ເປັນຈັ່ງຊັ້ນກໍຄືວ່າ ຄັນແມ່ນພະພຸດທະເຈົ້າເພິ່ນບໍ່ມາຕັດສະຮູ້ນີ້ ພະທຳທີ່ຖືກຄວາມມືດມົນປົກປິດຢູ່ນັ້ນນີ້ ບໍ່ເປີດເຜີຍເດ້. ເພິ່ນມາຕັດສະຮູ້ ແປວ່າເພິ່ນຮູ້ແຈ້ງ, ຮູ້ແຈ້ງນີ້ ພະພຸດທະເຈົ້າເພິ່ນບໍ່ແມ່ນວ່າຊິມາຕັດສະຮູ້ມື້ລະອົງສອງອົງເດ້ ຫຼືປີລະອົງສອງອົງເດ້. ເພິ່ນບຳເພັນບາລະມີນັ້ນນະ, ພະພຸດທະເຈົ້າຜູ້ທີ່ເພິ່ນເລີດດ້ວຍປັນຍາ ບຳເພັນບາລະມີຕັ້ງ 4 ອະສົງໄຂແສນກັບເດ້ ຈຶ່ງສາມາດມາຕັດສະຮູ້ຄວາມຈິງທີ່ວ່າ ຂະນະດຽວນີ້ເກີດແກ່ແລ້ວກໍຕາຍ ບໍ່ມີເຮົາ. ຕາ ຫູ ຈະມູກ ລີ້ນ ກາຍ ໃຈ ຮູ້ອາລົມໃນແຕ່ລະທາງຫັ້ນນະ, ຂະນະເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດນະ ບໍ່ມີເຮົາ. ເປັນຫຍັງຈຶ່ງບໍ່ມີເຮົາ? ເພາະວ່າບໍ່ເຫຼືອຢູ່. ເປັນຫຍັງຈຶ່ງບໍ່ເຫຼືອຢູ່? ເຫັນນະ ກໍເຫັນອີກກໍໄດ້ນີ້. ອ້າວ ອັນເກົ່າບໍ່ເຫຼືອຢູ່ແລ້ວ ຈັ່ງເຫັນອັນໃໝ່ໄດ້. ອັນເກົ່ານັ້ນເບິດໄປແລ້ວ ຫາຍໄປແລ້ວ ບໍ່ຍັງຢູ່ແລ້ວ. ເພາະຫຍັງ? ເພາະເກີດຂຶ້ນແລ້ວກໍດັບໄປ. ເມື່ອດັບໄປແລ້ວ ບໍ່ຍັງຢູ່ຄືເກົ່າແລ້ວ. ເມື່ອບໍ່ມີແລ້ວ ບໍ່ຍັງຢູ່ຄືເກົ່າແລ້ວ. ສູນສິ້ນໄປແລ້ວ ໝົດໄປແລ້ວ ກະຊິເປັນຂອງເຮົາ ເປັນເຮົາ ຕົວຕົນຂອງເຮົາບໍ່ໄດ້. ອັນນີ້ຄືເກີດແກ່ແລ້ວກໍຕາຍ ຫຼືເກີດດັບທຸກຂະນະ. ຄັນຮູ້ຕາມຄວາມເປັນຈິງຈັ່ງຊີ້ແລ້ວນັ້ນນີ້ ກະຮູ້ວ່າເປັນສະພາວະເປັນຈັ່ງຊີ້ຄືກັນເບິດ ເປັນຄວາມວ່າງເປົ່າ ບໍ່ມີເຮົາເຂົາສັດບຸກຄົນຕົວຕົນ. ຮູ້ເປັນຈິງຈັ່ງຊີ້ແລ້ວ ກະຄາຍຄວາມບໍ່ຮູ້ເດ້ ຄາຍຄວາມຍຶດໝັ້ນຖືໝັ້ນວ່າເປັນສິ່ງທີ່ທ່ຽງ ເປັນຂອງເຮົາອີ່ຫຼີ ເປັນຕົວຕົນຂອງເຮົາອີ່ຫຼີ. ກະຮູ້ຕາມຄວາມເປັນຈິງວ່າ ໂອ້ ເປັນທຳມະເດ້ນີ້ ໂຕເຮົານີ້ທັງໝົດນີ້ບໍ່ແມ່ນເຮົາດອກ ແຕ່ວ່າເປັນທຳມະ. ໂຕເຮົາທີ່ເປັນເຮົານີ້ບໍ່ແມ່ນເຮົາດອກ ເພາະວ່າເປັນທຳມະ. ໂຕເຮົາທັງເບິດນີ້ບໍ່ແມ່ນຕົວຕົນຂອງເຮົາດອກ ແຕ່ວ່າເປັນທຳມະ ຄືສະພາວະທີ່ເປັນຈິງ ຄືຄວາມວ່າງເປົ່າ ວ່າງເປົ່າ ວ່າງເປົ່າ. ອັນນີ້ຄວາມຈິງອັນນີ້ນີ້ ພະພຸດທະເຈົ້າເທົ່ານັ້ນເດ້ ເພິ່ນຊິມາຕັດສະຮູ້ ເຮັດໃຫ້ເຮົາໄດ້ເຂົ້າໃຈຖືກເຫັນຖືກ ເພາະເພິ່ນສະແດງຄວາມຈິງ ເອີ້ນວ່າສະແດງທຳ. ການເກີດຂຶ້ນຂອງພະພຸດທະເຈົ້າກໍຄືເກີດຂຶ້ນໂດຍຍາກເດ້. ຜູ້ເພິ່ນສັດທາທິກະ ຜູ້ເພິ່ນຍອດຢ້ຽມດ້ວຍສັດທານັ້ນ ເພິ່ນກໍໃຊ້ເວລາຕັ້ງ 8 ອະສົງໄຂແສນກັບເດ້. ຜູ້ຍອດຢ້ຽມດ້ວຍຄວາມພຽນນັ້ນກໍໃຊ້ເວລາຕັ້ງ 16 ອະສົງໄຂແສນກັບເດ້ ຍັງຕັດສະຮູ້ໄດ້. ອັນນີ້ເປັນຄວາມຍາກ ແຕ່ວ່າຄວາມຍາກອັນນັ້ນນີ້ ພະພຸດທະເຈົ້າເພິ່ນກໍອຸບັດຂຶ້ນມາແລ້ວ ກໍຄືວ່າມາຕັດສະຮູ້ແລ້ວ. ການສະແດງທຳກໍຍາກເດ້. ການສະແດງທຳນີ້ຍາກຄືຫຍັງ? ເພາະວ່າເປັນທຳມະທີ່ເລິກເຊິ່ງ. ຄັນພະພຸດທະເຈົ້າເພິ່ນບໍ່ອຸບັດຂຶ້ນມາໃນໂລກ ກໍບໍ່ມີຜູ້ໃດສະແດງ. ການເກີດຂຶ້ນຂອງພະພຸດທະເຈົ້າຍາກ ການສະແດງທຳກໍຍາກທໍ່ກັນ. ແຕ່ວ່າຄວາມຍາກສອງຢ່າງ ຄືການອຸບັດຂຶ້ນຂອງພະພຸດທະເຈົ້າກໍເກີດຂຶ້ນແລ້ວ ພະທຳພະອົງກໍສະແດງແລ້ວ. ບັດທີນີ້ການເກີດເປັນຄົນນີ້ຍາກເດ້. ເປັນຫຍັງຈັ່ງຍາກ? ກໍຕາມທີ່ຂ້ານ້ອຍເວົ້າໃຫ້ຟັງ ຄືເຮົາຄຸຍເຮົາລົມກັນຢູ່ນີ້ແຫຼະ ວ່າຄັນເຮົາບໍ່ຮູ້ຕາມຄວາມເປັນຈິງ ກໍເຮັດບາບເຮັດບຸນດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາ. ສ່ວນຫຼາຍກໍເປັນໄປໃນທາງເຮັດບາບ ຄືອະກຸສົນທີ່ເປັນໄປທາງກາຍ ເປັນໄປທາງວາຈາ ເນື່ອງຈາກໂລພະໂທສະ ກໍມີໂມຫະເກີດນຳນີ້ແຫຼະ ປະສົມຢູ່ນີ້ແຫຼະ ກໍເຮັດອອກມາກໍເປັນສ່ວນທີ່ເປັນບາບຊະຫຼາຍກວ່າ. ດ້ວຍວິບາກຂອງບາບອັນນັ້ນ ເພິ່ນວ່າອະກຸສົນວິບາກນັ້ນ ກໍນຳໄປສູ່ການເກີດເປັນເປດ ເປັນອະສຸລະກາຍ ສັດເດຍລະສານ. ອ້າວ ແມ່ນພະພຸດທະເຈົ້າເພິ່ນຊິມາຕັດສະຮູ້ ກໍບໍ່ໄດ້ຟັງທຳເດ້. ເຊີໄປເກີດເປັນຊ້າງມ້າ ໄປເກີດເປັນສັດສາວາສິ່ງ ໄປເກີດເປັນນົກໜູ ຊິໄດ້ຟັງທຳບໍ່ລະ? ກໍບໍ່ໄດ້ຟັງ ເພາະວ່າເຮົາບໍ່ໄດ້ບັງເກີດເປັນຄົນເດ້. ອ້າວ ແຕ່ສົມມຸດວ່າໂຊກດີ ເຮົາເຮັດກຸສົນ ດ້ວຍກຸສົນວິບາກເຮັດໃຫ້ມາເກີດເປັນຄົນ. ເອົາ ສົມມຸດວ່າເກີດເປັນຄົນແລ້ວ ໄປເກີດຢູ່ໝ່ອງ ເຂົາເຈົ້າບໍ່ມີພະພຸດທະສາສະໜາເດ້ ຈະໄປເກີດຢູ່ໃສ? ບໍ່ເຄີຍໄດ້ຍິນເລີຍ. ເຂົາກໍຈະສອນໄປຕາມນັ້ນນະ ຕາມທີ່ເຂົາເຈົ້ານັບຖືນັ້ນແຫຼະ. ອ້າວ ເຮົາກໍບໍ່ມີໂອກາດໄດ້ຟັງເດ້ ແມ່ນພະພຸດທະເຈົ້າເພິ່ນຕັດສະຮູ້ ແລ້ວກໍສະແດງທຳກໍຕາມ. ບັດນີ້ສົມມຸດວ່າເກີດໃນຖິ່ນໃນໝ່ອງທີ່ມີພະພຸດທະສາສະໜາ ມີຄຳສອນຂອງພະພຸດທະເຈົ້າ ແຕ່ວ່າເຮົາເກີດມາເປັນຄົນພິກົນພິການ ຫູໜວກຕາບອດ ເອົ້າ ບ້າໃບ້ເສຍຈະລິດ ບໍ່ສົມປະກອບນຳເຂົາ. ໂອ້ຍ ພະພຸດທະເຈົ້າເພິ່ນມາຕັດສະຮູ້ກໍຕາມ ສະແດງທຳກໍຕາມ ເຮົາຊິໄປໄດ້ຟັງຮູ້ເລື່ອງບໍ່ລະບາດນີ້? ກໍບໍ່ມີໂອກາດຟັງໄດ້ຮູ້ເລື່ອງເດ້. ອ້າວ ສົມມຸດວ່າສົມບູນ ເກີດມາສົມບູນລະ ມີຫູມີຕາ ມີຄວາມເປັນປົກກະຕິທົ່ວໆໄປນີ້ແຫຼະ. ອ້າວ ແຕ່ວ່າເຮົາໄປເກີດໃນຕະກູນທີ່ເພິ່ນບໍ່ເຫັນດີເຫັນງາມນຳ ເອີ້ນວ່າຕະກູນມິດສາທິດຖິ ບໍ່ເຫັນຄຸນຂອງການຟັງທຳ ບໍ່ເຫັນຄຸນຂອງຄຳສອນຂອງພະພຸດທະເຈົ້າ. ເຮົາກໍເກີດມານຳເຂົາເຈົ້າ ເຮົາກໍເຊື່ອຕາມເຂົາເຈົ້າເດ້ ເຮົາກໍບໍ່ຟັງແລ້ວ ໂອກາດທີ່ຟັງກໍບໍ່ມີ. ແຕ່ວ່າຊຸມື້ນີ້ນີ້ ເຮົາເກີດມານັ້ນ ມີຫູມີຕາ ຈະມູກ ລີ້ນ ກາຍ ໃຈສົມບູນ ຄວາມເປັນຢູ່ເຮົາກໍບໍ່ໄດ້ລຳບາກຍາກຈົນຫຼາຍ ເຮົາກໍມີພໍມີຢູ່ມີກິນ ມີປັດໄຈສີ່ສົມບູນ. ອັນນີ້ຖືວ່າເຖິງພ້ອມບໍ່ເດ້? ການເຖິງພ້ອມແລ້ວຈັ່ງຊີ້ນີ້ ກໍຖືວ່າໂຊກດີແລ້ວ ມີພະພຸດທະເຈົ້າຕັດສະຮູ້ ແລ້ວກໍເພິ່ນສະແດງພະທຳອັນປະເສີດ ແລ້ວກໍເຮົາກໍໄດ້ເກີດເປັນຄົນ ເກີດເປັນຄົນນັ້ນກໍເປັນຄົນທີ່ສົມບູນ ຄົນທີ່ສົມບູນນັ້ນນີ້ກໍມີໂອກາດຊິໄດ້ຟັງ ແຕ່ວ່າກໍຍາກເດ້ບາດນີ້. ເປັນຫຍັງຈັ່ງຍາກລະຫານີ້? ຍາກຕົງທີ່ວ່າເຮົາບໍ່ມີສັດທາ. ໂອ້ຍ ຈັກແມ່ນເວົ້າອີຫຍັງ ບໍ່ມີເຮົາຈັ່ງໃດ? ຂ້ອຍບໍ່ຟັງດອກ ມາຊວນຂ້ອຍໄປເບິ່ງໜັງຟັງເພງ ໄປເບິ່ງໝໍລຳດີກວ່າ ໄປເບິ່ງລິເກ ໄປເບິ່ງຫຍັງ ອັນມ່ວນຊື່ນໂຮແຊວດີກວ່າ ໄປທ່ຽວອັນໝ່ອງມັນທີ່ໄດ້ເຫັນສິ່ງທີ່ສວຍໆງາມໆ ຖືກອົກຖືກໃຈດີກວ່າ ໄປຫາກິນເຂົ້າກິນນ້ຳອັນມັນທີ່ແຊບໆດີກວ່າ ໄປລື່ນເລີງບັນເທີງໃຈໝ່ອງນັ້ນໝ່ອງນີ້ດີກວ່າ. ເຈົ້າຢ່າຊິມາເວົ້າເລື່ອງທຳມະ ເລື່ອງເກີດ ເລື່ອງແກ່ ເລື່ອງຕາຍ ມັນເຮັດໃຫ້ເສົ້າໃຈ ມັນເຮັດໃຫ້ອາຍຸສັ້ນ. ເຈົ້າຢ່າຊິມາເວົ້ານຳຂ້ອຍເດ້ ຂ້ອຍບໍ່ຄົບກັບເຈົ້າເດ້ ຊິມາເວົ້າແນວນີ້ນີ້ ຊິມາສາບມາແຊ່ງຂ້ອຍຊັ້ນບໍ່ເຈົ້ານີ້? ເກີດແກ່ເຈັບຕາຍຈັ່ງໃດ ຂ້ອຍຍັງບໍ່ຕາຍ. ອ້າວ ອັນນີ້ກໍຄືວ່າບໍ່ມີສັດທາເດ້ ສັດທາບໍ່ເກີດ ບໍ່ຟັງແລ້ວ. ຄັນສັດທາບໍ່ເກີດແລ້ວ ຄວາມພຽນ ຄວາມພະຍາຍາມທີ່ຟັງກໍບໍ່ຟັງແລ້ວ. ໂອ້ຍ ຂ້ອຍຊິໄປຟັງເຮັດຫຍັງ? ຂ້ອຍໄປນອນບໍ່ດີບໍ? ຫຼືວ່າຊັ້ນຂ້ອຍກໍຊິໄປຄຸຍກັບໝູ່ຂ້ອຍຊິມ່ວນກວ່າ ໄປຄຸຍເລື່ອງການທຳມາຫາກິນຈັ່ງຊີ້ດີກວ່າ ເຮັດຈັ່ງໃດຈັ່ງຊິຈະເລີນຮຸ່ງເຮືອງກ້າວໜ້າ. ຄຸຍເລື່ອງພຸ້ນດີກວ່າ ຊິມາຄຸຍອີຫຍັງ ມາຟັງອີຫຍັງກັບທຳມະ ບໍ່ມີປະໂຫຍດ ບໍ່ຈຳເປັນກັບຂ້ອຍ. ອັນນີ້ຄວາມພຽນກໍບໍ່ມີເດ້ ຄວາມພຽນບໍ່ມີ. ຄັນເຂົາລາກໄປຟັງ ເຂົາຈູງໄປຟັງກໍໄປຟັງ ກໍບໍ່ມີຄວາມອົດທົນເດ້ ສັດທາກໍບໍ່ມີ ຄວາມພຽນກໍບໍ່ມີ ຄວາມອົດທົນກໍມີໜ້ອຍແລ້ວ ກໍບໍ່ມີແລ້ວ ບາດນີ້ບໍ່ຟັງເລີຍ. ຫາໜ້າກໍບໍ່ຟັງ ເຈົ້າຢ່າມາເວົ້າໃຫ້ຂ້ອຍຟັງອີກເດີ. ຄັນໝ່ອງໃດດີ ໝ່ອງມີສີສຸກ ໝ່ອງໃດມັນຊິມ່ວນ ມາບອກຂ້ອຍ ຂ້ອຍຊິໄປນຳເຈົ້າ. ອັນນີ້ກໍຍາກເດ້ ຍາກອີຫຍັງ? ຍາກເພາະວ່າຕາມທີ່ຂ້ານ້ອຍເວົ້າມານີ້ແຫຼະ ໜຶ່ງ ບໍ່ມີສັດທາ ບໍ່ມີຄວາມພຽນ ບໍ່ມີຄວາມອົດທົນ. ແມ່ນວ່າພຸດທະເຈົ້າເພິ່ນຊິອຸບັດຂຶ້ນມາໃນໂລກ ແມ່ນເພິ່ນຊິສະແດງທຳ ແມ່ນເຮົາມີອາຍຸຍືນຍາວ ໄດ້ມາເກີດເປັນຄົນ ຄົນສົມບູນ ແລ້ວມີອາຍຸຍືນຍາວ ຫຼືເກີດໃນຕະກູນທີ່ມີສຳມາທິດຖິ ກໍໝາຍຄວາມວ່າ ຮູ້ຜິດຮູ້ຖືກ ສັດທາໃນພະລັດຕະນະໄຕ. ເຖິງຈັ່ງຊັ້ນກໍຕາມ ແຕ່ວ່າຄັນເຮົາບໍ່ມີສັດທາ ບໍ່ມີຄວາມພຽນ ບໍ່ມີຄວາມອົດທົນກໍຍາກ. ການຟັງພະທຳນີ້ກໍຍາກໄປຕາມ ເຮົາບໍ່ຢາກຟັງ ອັນນີ້ກໍຍາກກໍເດ້. ບັດທີນີ້ໄອ້ຄວາມຍາກທັງຫຼາຍທັງປວງເຫຼົ່ານັ້ນນີ້ກໍຜ່ານມາໝົດແລ້ວ. ເຮົາມາຟັງຕອນນີ້ກໍຕາມທີ່ຂ້ານ້ອຍເວົ້ານີ້ແຫຼະ. ຍາກບໍ່? ເອົາ ຍາກ. ຍາກອີຫຍັງ? ຍາກໜຶ່ງໃນການທີ່ເຮົາຟັງຊິເຂົ້າໃຈກໍຍາກ ເພາະວ່າພະທຳເປັນຂອງເລິກເຊິ່ງ. ເລິກເຊິ່ງຈັ່ງໃດ? ເພິ່ນບອກວ່າເກີດດັບດຽວນີ້ ໄດ້ຍິນເກີດແລ້ວກໍດັບ ບໍ່ມີເຮົາ. ເຮົາຟັງເຮົາກໍໄດ້ຍິນ ເຮົາກໍເຂົ້າໃຈຢູ່ ເຂົ້າໃຈຕາມທີ່ໄດ້ຍິນນີ້ແຫຼະ ແຕ່ວ່າບໍ່ເກີດຄວາມຮູ້ແຈ້ງເຫັນຈິງຈັ່ງຊັ້ນ ວ່າເປັນຈັ່ງຊັ້ນ ບໍ່ມີເຮົາ. ຂະນະເຫັນເກີດຂຶ້ນແລ້ວກໍດັບ ບໍ່ມີເຮົາ. ເປັນຫຍັງຈຶ່ງເປັນຈັ່ງຊັ້ນ? ເພາະວ່າເປັນຄວາມເລິກເຊິ່ງ. ຄຳວ່າເລິກເຊິ່ງແປວ່າເປັນສິ່ງທີ່ຮູ້ໄດ້ຍາກ ຮູ້ໄດ້ຍາກ ຈຶ່ງເລິກເຊິ່ງ. ເອົາ ເຮົາຊິຮູ້ໄດ້ຈັ່ງໃດ? ຮູ້ໄດ້ບໍ່? ຮູ້ໄດ້. ຮູ້ໄດ້ຈັ່ງໃດ? ຮູ້ໄດ້ໂດຍການພິຈາລະນາພະທຳ ຄືພິຈາລະນາຄວາມຈິງອັນນັ້ນ. ຄ່ອຍພິຈາລະນາທີລະເລັກທີລະໜ້ອຍເຂົ້າ ວ່າເຫັນເກີດຂຶ້ນແລ້ວກໍດັບ ດັບແລ້ວມັນກໍບໍ່ຍັງຢູ່ຄືເກົ່າ. ມັນບໍ່ຍັງຄືເກົ່າ ເພາະວ່າມັນບໍ່ເຫຼືອຢູ່ ເນື່ອງຈາກເກີດແລະດັບ. ຄັນເກີດແລະດັບບໍ່ຍັງຢູ່ນັ້ນນະ ບໍ່ມີແລ້ວ ຊິເປັນສິ່ງໃດສິ່ງໜຶ່ງ ຊິເປັນເຮົາຂອງເຮົາ ຕົວຕົນຂອງເຮົາບໍ່ໄດ້. ບໍ່ໄດ້ຈັ່ງໃດ? ກໍພິຈາລະນາໄຕ່ຕອງທີລະເລັກທີລະໜ້ອຍ ທີລະເລັກທີລະໜ້ອຍ. ການໄດ້ຟັງຄວາມຈິງຄືພະທຳນັ້ນນະ ໄດ້ຟັງດ້ວຍຄວາມເຊື່ອ ຄວາມເຫຼື້ອມໃສແລ້ວ ມີຄວາມພຽນ ມີຄວາມອົດທົນແລ້ວ ຟັງແລ້ວກໍພິຈາລະນາໄຕ່ຕອງເດ້ ພິຈາລະນາໄຕ່ຕອງໂດຍເຫດໂດຍຜົນທີ່ດີ. ພິຈາລະນາໄຕ່ຕອງກໍເກີດຄວາມເຂົ້າໃຈເພີ່ມຂຶ້ນ ທີລະເລັກທີລະໜ້ອຍ ທີລະເລັກທີລະໜ້ອຍນະ. ຄວາມເຂົ້າໃຈວ່າ ມີແຕ່ສະພາວະທີ່ວ່າງເປົ່າແຕ່ລະຂະນະນີ້ ບໍ່ແມ່ນເຮົາ ບໍ່ແມ່ນເຂົາ ບໍ່ແມ່ນສັດບຸກຄົນຕົວຕົນໃດໆ ຄືກັນໝົດເລີຍ. ແມ່ນເຮົາຊິມີໃນໂລກນີ້ ຫຼືບໍ່ມີ ກໍເປັນຈັ່ງຊີ້ແຫຼະ. ພໍເກີດຂຶ້ນແລ້ວກໍດັບ ບໍ່ເຫຼືອຢູ່ນີ້ແຫຼະ. ຄວາມເຂົ້າໃຈນີ້ເກີດຂຶ້ນທີລະເລັກທີລະນ້ອຍ ທີລະເລັກທີລະນ້ອຍເດ້ ເພີ່ມຂຶ້ນຈົນມີກຳລັງແກ່ກ້າ ຈົນສຸກງອມໝົດເດ້. ຄວາມເຂົ້າໃຈນີ້ເອີ້ນວ່າປັນຍານີ້ແຫຼະ. ຮູ້ຄວາມເປັນຈິງວ່າເກີດດັບບໍ່ມີເຮົານີ້ແຫຼະ. ຮູ້ຈົນອັນບໍ່ມີຫຍັງທີ່ສົງໄສອີກແລ້ວ. ຄວາມເຂົ້າໃຈຜິດ ເຫັນຜິດວ່າກາຍນີ້ເປັນຕົວຕົນຂອງເຮົານັ້ນນີ້ກໍໝົດໄປໂດຍບໍ່ເຫຼືອເດ້. ອັນນີ້ເພິ່ນເອີ້ນວ່າຄວາມບັນລຸເປັນພະໂສດາບັນ. ຄວາມເປັນພະອະລິຍະບຸກຄົນກໍເກີດຂຶ້ນເດ້. ຄວາມຈິງຄືອັນເພິ່ນວ່າອະລິຍະສັດນີ້ ເປັນສິ່ງທີ່ເລິກເຊິ່ງ ຮູ້ໄດ້ຍາກກໍຈິງຢູ່. ຄັນພິຈາລະນາໄຕ່ຕອງ ເກີດຄວາມເຂົ້າໃຈ ເກີດຄວາມເຂົ້າໃຈຕາມລຳດັບແລ້ວນີ້ ປຸຖຸຊົນຄົນບໍ່ຮູ້ນີ້ແຫຼະ ເມື່ອຮູ້ຢ່າງແຈ່ມແຈ້ງແລ້ວກໍກາຍເປັນພະອະລິຍະບຸກຄົນເດ້. ຈັ່ງຊັ້ນເພິ່ນຈັ່ງວ່າ ອັນຄວາມຈິງຄືທຳມະນີ້ ປຸຖຸຊົນຮູ້ບໍ່ໄດ້. ຄັນປຸຖຸຊົນຮູ້ໄດ້ ປຸຖຸຊົນນັ້ນກາຍເປັນພະອະລິຍະບຸກຄົນເດ້. ຮູ້ຢ່າງແຈ່ມແຈ້ງວ່າກາຍນີ້ເປັນທຳມະ ບໍ່ແມ່ນຕົວຕົນຂອງເຮົາ. ອັນນີ້ປິດປະຕູອະບາຍໄດ້ແລ້ວ. ໝາຍຄວາມວ່າບໍ່ໄປເກີດເປັນສັດນະລົກ ບໍ່ໄປເກີດເປັນສັດເດຍລະສານ ບໍ່ເກີດເປັນເປດ ເປັນອະສຸລະກາຍລະເດ້. ເກີດອີກບໍ່ເກີນເຈັດຊາດ ເພິ່ນກໍບັນລຸຄວາມເປັນພະອະລະຫັນໄດ້ ເຖິງຄວາມບໍ່ເກີດບໍ່ຕາຍແລ້ວ ດັບທຸກໃນວັດຕະໄດ້ໝົດສິ້ນແລ້ວ. ອັນນີ້ເປັນທາງ ທາງຄືພິຈາລະນາໄຕ່ຕອງ ໄດ້ຟັງພະທຳ ພິຈາລະນາໄຕ່ຕອງ ເກີດຄວາມເຂົ້າໃຈຕາມລຳດັບ ຕາມລຳດັບ ກໍເກີດຂຶ້ນສະສົມໄປເລື້ອຍໆ ເລື້ອຍໆ ຈັ່ງຊີ້. ການເຂົ້າໃຈສະພາວະທຳຕາມຄວາມເປັນຈິງຈັ່ງຊີ້ນັ້ນນີ້ ຍາກ ແຕ່ວ່າດ້ວຍຄວາມອົດທົນ ດ້ວຍຄວາມພຽນປະຄອງ ຄວາມອົດທົນ ພິຈາລະນາໄຕ່ຕອງໄປເລື້ອຍໆ ເລື້ອຍໆ ເລື້ອຍໆ ນີ້ແຫຼະ ກໍຊິເຮັດໃຫ້ເຮົານີ້ນະ ໄປເຖິງທາງດັບທຸກໄດ້ຕາມລຳດັບເດ້. ບັດທີນີ້ ອັນ ຄັນເຮົາພິຈາລະນາໄຕ່ຕອງ ຄວາມເຂົ້າໃຈເກີດຂຶ້ນຕາມທີ່ຂ້ານ້ອຍວ່ານີ້ ມັນກະທຳກິດຂອງຄວາມເຂົ້າໃຈເດ້. ຄວາມເຂົ້າໃຈເກີດຂຶ້ນ ຄວາມບໍ່ເຂົ້າໃຈກໍໝົດໄປ ໝົດໄປ ຄືແສງສະຫວ່າງເກີດຂຶ້ນ ຄວາມມືດກໍໝົດໄປ ໝົດໄປ ໝົດໄປ ຈົນແຈ່ມຈົນແຈ້ງຫັ້ນແຫຼະ. ຄັນເຮົາບໍ່ພິຈາລະນາໄຕ່ຕອງ ຄວາມເຂົ້າໃຈກໍບໍ່ເກີດ ກໍກາຍເປັນເຮົາ ເປັນສິ່ງທີ່ທ່ຽງ ເປັນສຸກ ເປັນອັດຕາຕົວຕົນ ກໍວົນວຽນໄປສູ່ຄວາມເກີດ ຄວາມແກ່ ຄວາມຕາຍ. ບັດທີນີ້ ອັນທີ່ຂ້ານ້ອຍເວົ້າມາທັງໝົດນີ້ ຄວາມຈິງຄືພະທຳທີ່ພະພຸດທະເຈົ້າເພິ່ນສະແດງຫັ້ນນະ ເພິ່ນວ່າສັດຈະທຳ. ສັດຈະທຳອັນນີ້ນີ້ ຄັນເຮົາເຂົ້າໃຈຄວາມຈິງຕາມທີ່ຂ້ານ້ອຍວ່ານີ້ ຂະນະນີ້ມີຄວາມເກີດ ຄວາມແກ່ ແລະ ຄວາມຕາຍ ແມ່ນເພິ່ນຊິສະແດງທຳໂດຍປະການໃດກໍຕາມ ໃນ 84,000 ພະທຳມະຂັນນະ ລວມລົງໃນ ເພິ່ນປະສົງໃຫ້ເຂົ້າໃຈດຽວນີ້ວ່າບໍ່ມີເຮົາ ເກີດດັບ ຄືໃຫ້ເກີດປັນຍານັ້ນແຫຼະ. ເຫັນວ່າແຕ່ລະຂະນະດຽວນີ້ ເຫັນເກີດຂຶ້ນ ໄດ້ຍິນເກີດຂຶ້ນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດເກີດຂຶ້ນ ກໍມີຂັນຫ້ານີ້ແຫຼະເກີດຂຶ້ນ ຫຼື ຮູບປະຂັນ ນາມະຂັນນີ້ແຫຼະ ຫຼື ນາມະຮູບນີ້ແຫຼະເກີດຂຶ້ນ. ບໍ່ມີທ່ານ ບໍ່ມີຜົມ ບໍ່ມີຜູ້ໃດຢູ່ໃນຫັ້ນດອກ ມີແຕ່ສະພາວະ ສະພາວະທຳຄືຮູບກັບນາມເກີດຂຶ້ນ ເຮັດກິດ ຮູ້ອາລົມ ແລ້ວກໍດັບ ບໍ່ເຫຼືອຢູ່. ຄວາມເປັນຈິງອັນນີ້ນີ້ທັງໝົດນັ້ນນະ ເພິ່ນເອີ້ນວ່າປະລິຍັດ. ປະລິຍັດແປວ່າຮູ້ຮອບ ຫຼືວ່າເອີ້ນອີກຢ່າງໜຶ່ງ ເອີ້ນວ່າສັດຈະຍານ. ຄຳວ່າຍານະແປວ່າຮູ້ ສັດຈະແປວ່າຮູ້ຄວາມຈິງ. ຄວາມຈິງຄືຄຳສອນຂອງພະພຸດທະເຈົ້າທັງໝົດນັ້ນແຫຼະເປັນຄຳຈິງ ເອີ້ນວ່າປະລິຍັດ. ບັດທີນີ້ ເຮົາໄດ້ຟັງຄວາມຈິງແລ້ວວ່າແຕ່ລະຂະນະນີ້ບໍ່ມີເຮົາ ເນື່ອງຈາກເກີດຂຶ້ນ ປ່ຽນໄປແລ້ວກໍດັບ ເຫັນເກີດຂຶ້ນແລ້ວກໍດັບ ໄດ້ຍິນເກີດຂຶ້ນແລ້ວກໍດັບ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ກໍວ່າງເປົ່າຄືອາກາດ ເພາະວ່າເກີດແລ້ວກໍດັບ ດັບແລ້ວກໍບໍ່ຍັງຢູ່ຄືເກົ່າ ບໍ່ຍັງຄືເກົ່ານັ້ນ ມັນກໍເປັນອະນັດຕາ ບໍ່ແມ່ນຕົວຕົນ. ເຮົາໄດ້ຟັງຈັ່ງຊີ້ແລ້ວ ກໍພິຈາລະນາໄຕ່ຕອງເດ້ ພິຈາລະນາໄຕ່ຕອງແລ້ວໄຕ່ຕອງອີກ ຄວາມເຂົ້າໃຈເກີດຂຶ້ນ ເກີດຂຶ້ນ ສິ່ງທີ່ປາກົດສະເພາະໃນແຕ່ລະທາງນີ້ ທາງຕາເກີດຂຶ້ນດັບໄປ ເຮົາພິຈາລະນາເຂົ້າໃຈນີ້ ເພິ່ນວ່າປະຕິບັດ. ຄຳວ່າປະຕິບັດແປວ່າປະຕິ ປະຕິ ພາສາບາລີເພິ່ນວ່າປະຕິ ປະຕິ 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 ແປວ່າສິ່ງທີ່ເກີດຂຶ້ນສະເພາະທາງ ຫຼືວ່າເກີດຂຶ້ນແຕ່ລະຂະນະດຽວນີ້ຕາມຄວາມເປັນຈິງ ຄືໃນປັດຈຸບັນນີ້ແຫຼະ. ໄດ້ຍິນຂ້ານ້ອຍເວົ້ານີ້ກະສະພາບຮູ້ຄືໂສຕະວິນຍານເກີດຂຶ້ນ ພ້ອມກັບຮູບທີ່ເປັນທີ່ເກີດ ເອີ້ນວ່າວັດຖຸ ແລ້ວກະຮູບທີ່ເປັນອາລົມທີ່ປາກົດຄືສຽງ ແລ້ວກະມີສິ່ງທີ່ເກີດກັບຈິດ ເອີ້ນວ່າຜັດສະເຈຕະສິກ ທຳກິດ ແລະ ເຈຕະສິກອື່ນເກີດນຳອີກຫົກ ທຳໜ້າທີ່ ໂຮມກັນເຂົ້າກະໄດ້ຍິນສຽງ ໄດ້ຍິນເກີດຂຶ້ນປາກົດສະເພາະທາງຫູ ບໍ່ໄດ້ປາກົດທາງຕາເດ້. ຄັນເຫັນກໍປາກົດສະເພາະທາງຕາ ຮູບປາກົດສະເພາະທາງຕາ ຄືເຫັນຮູບ ກໍບໍ່ແມ່ນໄດ້ຍິນທາງຫູ ບໍ່ແມ່ນອັນດຽວກັນ. ເກີດຂຶ້ນແຕ່ລະທາງນັ້ນ ນາມະຮູບອັນນັ້ນແຫຼະ ເກີດຂຶ້ນຮູ້ອາລົມແລ້ວກໍດັບ ດັບແລ້ວກໍເປັນອະນັດຕາ ບໍ່ມີເຮົາເຂົາສັດບຸກຄົນຕົວຕົນ. ອັນນີ້ເພິ່ນເອີ້ນວ່າສິ່ງທີ່ປາກົດສະເພາະໃນແຕ່ລະທາງ ພາສາບາລີເພິ່ນເອີ້ນວ່າປະຕິປັດຕິ ຫຼືສິ່ງທີ່ປາກົດສະເພາະໃນປັດຈຸບັນນັ້ນນະ ຮູ້ວ່າເກີດຂຶ້ນແລ້ວກໍດັບໄປ. ຄວາມເຂົ້າໃຈອັນນີ້ນີ້ເພິ່ນເອີ້ນວ່າປະລິຍັດ ໂທດ ຂໍໂທດ ເພິ່ນວ່າປະຕິບັດ. ປະລິຍັດນັ້ນກໍຄືຮູ້ຕາມຄວາມເປັນຈິງ ວ່າຕາມທີ່ຂ້ານ້ອຍເວົ້ານີ້ແຫຼະ. ຄັນພິຈາລະນາໄຕ່ຕອງສິ່ງທີ່ປາກົດໃນແຕ່ລະທາງນັ້ນ ຮູ້ວ່າບໍ່ມີເຮົາ ເປັນຄວາມວ່າງເປົ່າ ເປັນອະນັດຕາ. ອັນນີ້ເອີ້ນວ່າປະຕິບັດ. ຄຳວ່າປະຕິບັດກໍຄືເກີດຄວາມເຂົ້າໃຈຕາມຄວາມເປັນຈິງ, ບໍ່ແມ່ນຄິດເດ້, ບໍ່ແມ່ນຄຶດ, ແຕ່ວ່າຮູ້ຕາມຄວາມເປັນຈິງແລ້ວ ອໍ ສຽງປາກົດສະເພາະທາງຫູນີ້ ເປັນພຽງສິ່ງທີ່ປາກົດທາງຫູ ເກີດຂຶ້ນແລ້ວກໍວ່າງເປົ່າ, ບໍ່ມີເຮົາເຂົາສັດບຸກຄົນຕົວຕົນ. ອັນຂ້ານ້ອຍເວົ້ານີ້ ກໍເປັນປະລິຍັດ ເປັນສື່, ແຕ່ວ່າທ່ານພິຈາລະນາໄຕ່ຕອງ ເກີດຄວາມເຂົ້າໃຈ ບໍ່ແມ່ນຄຶດເດ້, ແຕ່ວ່າເຂົ້າໃຈໄດ້ເລີຍ. ຄືກັນກັບເຮົາເຫັນຕົວໜັງສືນັ້ນແຫຼະ, ຕົວໜັງສືອັນລັດຟາດຢູ່ທີ່ເຂົາຂຽນໄວ້ ປ້າຍຕ່າງໆ ເຮົາເຫັນປັບ ເຮົາເຂົ້າໃຈໂລດ, ບໍ່ຕ້ອງໄປອ່ານ, ເຂົ້າໃຈປັບ, ອັນນັ້ນເປັນຄວາມເຂົ້າໃຈ. ການທີ່ເຮົາໄດ້ຍິນສຽງ ຄືວ່າເຫັນຮູບເກີດຂຶ້ນ ເຮົາກໍຮູ້ວ່າ ໂອ້ ເປັນພຽງທຳມະອັນໜຶ່ງເດ້, ເຂົາເອີ້ນວ່າເປັນສັກແຕ່ວ່າ, ສັກແຕ່ວ່າເຫັນ, ສັກແຕ່ວ່າໄດ້ຍິນ, ສັກແຕ່ວ່າໄດ້ກິ່ນ, ລິ້ມລົດ, ຖືກຕ້ອງ, ສຳຜັດ, ນຶກຄິດ. ຄຳວ່າສັກແຕ່ວ່າກໍຄືວ່າງເປົ່າ ຄືອາກາດນັ້ນແຫຼະ, ບໍ່ມີເຮົາໃນສິ່ງທີ່ວ່າງເປົ່ານັ້ນແຫຼະ, ເປັນອະນັດຕານັ້ນແຫຼະ, ເພາະເກີດລະດັບນັ້ນແຫຼະ, ເພາະວ່າງເປົ່າແລ້ວນັ້ນແຫຼະ, ເພາະບໍ່ຍັງຢູ່ຄືເກົ່ານັ້ນແຫຼະ. ຄວາມເຂົ້າໃຈນີ້ເກີດຂຶ້ນນັ້ນ ເພິ່ນວ່າກິດຈະຍານເດ້. ຄຳວ່າກິດຈະຍານແປວ່າກິດຂອງຄວາມເຂົ້າໃຈຖືກ, ເຫັນຖືກ, ເມື່ອເກີດຂຶ້ນແລ້ວກໍເຂົ້າໃຈຕາມນັ້ນ ວ່າບໍ່ມີເຮົາໃນແຕ່ລະທາງ, ເພິ່ນເອີ້ນວ່າເປັນປະຕິບັດ. ສ່ວນຄວາມເຂົ້າໃຈເກີດຂຶ້ນແລ້ວກໍດັບຄວາມບໍ່ເຂົ້າໃຈໄດ້ຕາມລຳດັບ, ຕາມລຳດັບ, ຮູ້ຕາມຄວາມເປັນຈິງຢ່າງແຈ່ມແຈ້ງ, ບໍ່ມີຫຍັງມາປິດມາບັງ. ເພິ່ນວ່າປະຕິເວທະເດ້. ປະຕິເວທະແປວ່າແທງຕະຫຼອດ. ຄຳວ່າແທງຕະຫຼອດໝາຍຄວາມວ່າຮູ້ຢ່າງ ເຫັນຢ່າງແຈ່ມແຈ້ງແດງແຈ, ບໍ່ມີຫຍັງທີ່ມາກີດມາຂວາງໃຫ້ສົງໄສອີກ ວ່າເປັນເຮົາຫຼືບໍ່ເປັນເຮົາ, ເປັນທຳມະຫຼືບໍ່ເປັນທຳມະ, ຮູ້ຈ່າງປ່າງເລີຍ, ບໍ່ສົງໄສອີກແລ້ວ. ຮູ້ວ່າ ໂອ້ ອັນນີ້ເປັນທຳມະເດ້ນີ້, ກາຍນີ້ເປັນທຳມະ, ກາຍໃດກໍເປັນທຳມະທັງສິ້ນ, ຂະນະໃດກໍເປັນທຳມະທັງສິ້ນ, ຢູ່ໃສກໍເປັນທຳມະທັງສິ້ນ. ຄືທ່ານນັນທອງເສັງເພິ່ນເວົ້ານັ້ນແຫຼະ, ມັນຊິໄປປະຊຸມ ຫຼືວ່າໄປເຮັດການເຮັດງານນັ້ນນີ້, ທຳມາຄ້າຂາຍ ຫຼືວ່າເຮັດການເຮັດງານໃດກໍຕາມ, ຮູ້ແຕ່ລະຂະນະຕາມຄວາມເປັນຈິງວ່າ ໂອ້ ເປັນທຳມະທັງເບິດ, ເພາະວ່າເກີດຂຶ້ນແລ້ວກໍດັບ, ບໍ່ເກີນຈາກການເຫັນ, ການໄດ້ຍິນ, ໄດ້ກິ່ນ, ລິ້ມລົດ, ຖືກຕ້ອງ, ສຳຜັດ, ນຶກຄິດ ທັງຫົກທາງ. ແລະ ທັງຫົກທາງນັ້ນກໍບໍ່ເກີນຂະນະດຽວ, ຄືວ່າຕາມຄວາມເປັນຈິງວ່າວ່າງເປົ່າຄືອາກາດ, ບໍ່ມີເຈົ້າ, ບໍ່ມີຂ້ອຍ, ບໍ່ມີສັດ, ບໍ່ມີບຸກຄົນ, ບໍ່ມີຕົວຕົນໃດໆ, ມີແຕ່ສະພາບທຳມະ ຄືສະພາບທີ່ເປັນຈິງຈັ່ງຊີ້ ຈັ່ງຊີ້ ຈັ່ງຊີ້ ແຕ່ລະຂະນະ. ເຫັນແຈ້ງຈ່າງປ່າງ ບໍ່ສົງໄສອີກແລ້ວ, ເພິ່ນວ່າປະຕິເວທະເດ້. ອັນນັ້ນແຫຼະຄືໂສດາບັນເກີດຂຶ້ນແລ້ວ. ໂສດາປັດຕິມັກຄະຍານ ຄືປັນຍາ ຄືທາງນຳໄປສູ່ການດັບຄວາມເຫັນຜິດວ່າກາຍນີ້ເປັນຕົວຕົນຂອງເຮົານີ້ເບິດໄປເລີຍ. ເກີດຂຶ້ນເທື່ອດຽວເທົ່ານັ້ນແຫຼະ, ຄວາມເຂົ້າໃຈດວງດຽວນີ້ແຫຼະ. ຄຳວ່າດວງດຽວກໍໝາຍຄວາມວ່າປັນຍາອັນດຽວນີ້ແຫຼະ ເກີດຂຶ້ນກັບຈິດໃນຂະນະນັ້ນແຫຼະ, ຄືມັກຄະຈິດເກີດຂຶ້ນນັ້ນແຫຼະ, ເກີດຂຶ້ນແລ້ວກໍທຳກິດດັບຄວາມບໍ່ຮູ້ວ່າກາຍນີ້ບໍ່ແມ່ນເຮົາ, ແຕ່ວ່າກາຍນີ້ຮູ້ແລ້ວວ່າເປັນທຳມະ ບໍ່ແມ່ນຕົວຕົນຂອງເຮົາ. ເກີດຂຶ້ນເທື່ອດຽວໃນສັງສາລະວັດນີ້ ດັບຄວາມເຂົ້າໃຈຜິດນັ້ນໃຫ້ໝົດໄປ, ຄວາມເຂົ້າໃຈຜິດເບິດໄປແລ້ວ ບໍ່ເກີດອີກແລ້ວ. ອັນນີ້ເພິ່ນວ່າເປັນພະໂສດາບັນເດ້. ອັນທີ່ເຮົາເວົ້າກັນ ພິຈາລະນາໄຕ່ຕອງໃຫ້ເຂົ້າໃຈຕາມຄວາມເປັນຈິງ ເພິ່ນກໍເອີ້ນຊື່ວ່າປະລິຍັດ. ຄັນໄດ້ຟັງຄວາມຈິງ ພິຈາລະນາໄຕ່ຕອງ ຂະນະທີ່ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ຮູ້ວ່າເປັນທຳມະ ບໍ່ມີເຮົາ ເພີ່ມຂຶ້ນ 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 ຕາມລຳດັບ ຕາມລຳດັບ ຈົນຮູ້ຢ່າງແຈ່ມແຈ້ງ ເຫັນແຈ້ງແດງແຈ ວ່າບໍ່ມີເຮົາດອກ ມີແຕ່ທຳມະ. ອັນນີ້ເພິ່ນວ່າປະຕິເວທະ ກໍຄືມັກຄະຍານ ໝາຍຄວາມວ່າປັນຍານຳໄປສູ່ການດັບຄວາມບໍ່ຮູ້ໄດ້ຕາມລຳດັບ ຕາມລຳດັບນັ້ນແຫຼະ. ຕັ້ງແຕ່ໂສດາປັດຕິມັກ ສະກະທາຄາມິມັກ ອະນາຄາມິມັກ ອະລະຫັດຕະມັກ ກໍປັນຍາດວງດຽວນັ້ນແຫຼະ. ແຕ່ວ່າຄວາມແກ່ ຄວາມເຂັ້ມຂຸ້ນ ຄວາມສຸກງອມຂອງປັນຍານີ້ເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ຕາມລຳດັບເດ້ ຈົນດັບອະວິຊຊາ ຄືຄວາມບໍ່ຮູ້ໄດ້ຢ່າງໝົດກ້ຽງ ບໍ່ມີເຫຼືອ. ອະວິຊຊາເປັນເຫດແຫ່ງຄວາມເກີດ ຄວາມແກ່ ຄວາມຕາຍ ດັບໄປແລ້ວ ເຮົາກໍບໍ່ຕ້ອງເກີດ ບໍ່ຕ້ອງແກ່ ບໍ່ຕ້ອງຕາຍອີກ. ອັນນັ້ນເພິ່ນວ່າບັນລຸພະນິບພານເດ້. ພະນິບພານເປັນສຸກຢ່າງຍິ່ງ. ເປັນຫຍັງຈຶ່ງເປັນສຸກ? ເພາະວ່າພະນິບພານນັ້ນບໍ່ເກີດ ບໍ່ແກ່ ບໍ່ຕາຍ ບໍ່ມີການປ່ຽນ ບໍ່ມີການແປງ ຄວາມທຸກບໍ່ມີ. ຄັນຄວາມທຸກບໍ່ມີນັ້ນ ເພິ່ນເອີ້ນວ່າເປັນສຸກຢ່າງຍິ່ງ. ນິບພານັງ ປະລະມັງ ສຸຂັງ ນິບພານເປັນສຸກຢ່າງຍິ່ງ. ຕາມທີ່ຂ້ານ້ອຍເວົ້າມານີ້ ກະຂໍອະນຸຍາດບາດຄຳມາເວົ້າມາຍາວຫຼາຍ ກະເພື່ອຊິໃຫ້ທ່ານໄດ້ເອົາໄປພິຈາລະນາໄຕ່ຕອງ ໃນສ່ວນທີ່ເປັນປະລິຍັດກໍດີ ປະຕິບັດກໍດີ ປະຕິເວທະກໍດີ ຄືດຽວນີ້ແຫຼະ ແຕ່ລະຂະນະດຽວນີ້. ຄັນຮູ້ວ່າເກີດແກ່ແລ້ວກໍຕາຍທຸກຂະນະ ບໍ່ມີເຮົາທຸກຂະນະ ອັນນີ້ເປັນປະລິຍັດ. ພິຈາລະນາໄຕ່ຕອງຂະນະທີ່ມັນປາກົດເກີດຂຶ້ນ ຄວາມເຂົ້າໃຈເກີດຂຶ້ນ ສະເພາະໃນແຕ່ລະຂະນະ ໃນແຕ່ລະທາງວ່າເປັນທຳມະ ອັນນີ້ເປັນປະຕິບັດ. ສ່ວນຄວາມເຂົ້າໃຈແຈ່ມແຈ້ງເກີດຂຶ້ນທີລະເລັກທີລະໜ້ອຍ ເປັນປະຕິເວທະຕາມລຳດັບເດ້ ໃນຂັ້ນຂອງໂລກິຍະ ຫຼືຂັ້ນຂອງໂລກຸດຕະລະກໍຕາມລຳດັບ. ແຕ່ວ່າສະຫຼຸບແລ້ວກໍຄືປັນຍາດວງດຽວນັ້ນແຫຼະ. ຄຳສອນຂອງພະພຸດທະເຈົ້າທັງໝົດ ມາລວມລົງໃນສ່ວນທີ່ດີ ກໍຄືປັນຍາ ເຂົ້າໃຈຖືກເຫັນຖືກວ່າຕອນນີ້ ຂະນະນີ້ບໍ່ມີເຮົາ. ເຂົ້າໃຈອັນນີ້ປຸບ ມີກິດຢ່າງດຽວເທົ່ານັ້ນ ຄືຫຼຸດພົ້ນຈາກຄວາມບໍ່ເຂົ້າໃຈ ເພິ່ນເອີ້ນວ່າປະຕິເວທະ ຫຼືເອີ້ນວ່າວິມຸດ ຫຼຸດພົ້ນຈາກຄວາມບໍ່ເຂົ້າໃຈ ຄືປັນຍາເກີດນັ້ນແຫຼະ ຄວາມບໍ່ເຂົ້າໃຈກໍເບິດໄປ ກໍຕາມລຳດັບ ຕາມລຳດັບ. ກໍເທົ່ານີ້ກ່ອນເນາະ. ທ່ານພົງມີອີ່ຫຍັງ ຫຼືວ່າທ່ານນາງທອງເສງມີຫຍັງຊິເພີ່ມເຕີມກໍເຊີນ. ໂດຍ ຂອບໃຈທ່ານອາຈານຫຼາຍໆ. ມີຜູ້ອື່ນເພີ່ມເຕີມບໍ່? ນ້ອງພົງວ່າຈັ່ງໃດ ຈະເພີ່ມເຕີມບໍ່ ຫຼືທ່ານອື່ນເດເຈົ້າ? ໂດຍ ເອື້ອຍເສັງຊັດເຈນແຈ່ມແຈ້ງແລ້ວ ຄົບຖ້ວນແລ້ວ ໂດຍບໍ່ມີຫຍັງເພີ່ມເຕີມເດີ. ໂດຍ ຂອບໃຈ ຂອບໃຈທຸກທ່ານ ຂອບໃຈທ່ານອາຈານຫຼາຍໆ ຂອບໃຈທ່ານອາຈານການຈະນາ ອາຈານການສະຫງົບ ແລ້ວກະພີ່ນ້ອງທຸກທ່ານເຈົ້າ. ແລ້ວກະເວລາເຮົາກະໝົດເນາະ ກໍໄວ້ຕໍ່ອາທິດໜ້າເຈົ້າ. ເຊີນເອື້ອຍ ອັນນັ້ນ ເອື້ອຍເມ ເອື້ອຍສາຄອນເຮົາເນາະ ແຜ່ເມດຕາເນາະເອື້ອຍເນາະ. ເຈົ້າ ກະກາບຂອບພະຄຸນ ແລະກະອະນຸໂມທະນາທ່ານອາຈານທັງສອງເປັນຢ່າງຍິ່ງຂະນ້ອຍ. ມື້ນີ້ກະພວກເຮົາກະຄືຊິໄດ້ຂໍ້ຄິດໄປພິຈາລະນານະເນາະ. ລະບັດນີ້ກະພວກເຮົາກ່ອນຊິແຍກຍ້າຍກັນ ກະມາຮ່ວມກັນກາບນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນພະອະລະຫັນ ຕັດສະຮູ້ຊອບໄດ້ດ້ວຍພະອົງເອງ ຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ ຜູ້ສະເດັດໄປດີແລ້ວ ຜູ້ຮູ້ແຈ້ງໂລກ ເປັນຄູຜູ້ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ ຜູ້ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ ຜູ້ຈຳແນກແຈກແຈງພະທຳອັນປະເສີດ. ກາບນອບນ້ອມແດ່ພະທຳຄຳສອນທີ່ພະອົງຊົງເຄົາລົບບູຊາ ເປັນທຳທີ່ຜູ້ສຶກສາ ແລະ ປະຕິບັດເພິ່ງປາກົດຊັດໄດ້ດ້ວຍຕົວເອງ. ກາບນອບນ້ອມແດ່ໝູ່ພະອະລິຍະສົງອົງຄະເຈົ້າທັງຫຼາຍ ຜູ້ປະຕິບັດເພື່ອກຳຈັດລາຄະ ຜູ້ປະຕິບັດເພື່ອກຳຈັດໂທສະ ຜູ້ປະຕິບັດເພື່ອກຳຈັດໂມຫະ ຕັດສະຮູ້ອະລິຍະສັດຈະທຳຕາມພະຜູ້ມີພະພາກເຈົ້າ. ດ້ວຍອຳນາດຄຸນພະລັດຕະນະໄຕ ຂໍສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນທັງເບິດທັງສິ້ນ ຈົ່ງເປັນສຸກເປັນສຸກເຖີດ, ຢ່າໄດ້ມີເວນແກ່ກັນແລະກັນເລີຍ, ຢ່າໄດ້ບຽດບຽນເຊິ່ງກັນແລະກັນເລີຍ, ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ຂໍສັດທັງຫຼາຍມີຄວາມສຸກກາຍສຸກໃຈ, ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນເທີ້ນ. ພ້ອມກັນນີ້ ພວກເຮົາຂໍແຜ່ເມດຕາ ສ່ວນກຸສົນທີ່ພວກເຮົາໄດ້ຮ່ວມກັນເຮັດມື້ນີ້ ແກ່ພໍ່ແມ່ ປູ່ຍ່າຕາຍາຍ ຄູບາອາຈານ ຜູ້ມີພະຄຸນຂອງໝູ່ເຮົາ ທັງໃນປັດຈຸບັນ ແລະ ອະດີດອະນັນຕະຊາດ, ແກ່ຍາດພີ່ນ້ອງ ມິດສະຫາຍ ທີ່ລ່ວງລັບໄປແລ້ວ ຕະຫຼອດທັງເທວະດາ ແລະ ອະມະນຸດທັງຫຼາຍ. ຂໍທ່ານຈົ່ງມີຈິດໂສມະນັດ ແລະ ອະນຸໂມທະນາໃນກຸສົນຂອງພວກຂ້າພະເຈົ້າທີ່ໄດ້ເຮັດມານີ້ດ້ວຍເທີ້ນ. ສາທຸ. ສາທຸ. ສາທຸ ອະນຸໂມທະນາບຸນນຳສູ່ຜູ້ສູ່ຄົນເດີ. ມື້ໜ້າພໍ້ກັນໃໝ່ເດີ. ສະບາຍດີ.